ເລີ່ມແລ້ວວະນີ້. ມື້ນີ້ກະ ກ່ອນອື່ນໝົດກະ ຂ້າພະເຈົ້າກະຕ້ອງຂໍສະແດງຄວາມຂອບອົກຂອບໃຈນຳທ່ານສະໄຫວ ທ່ານຄຳບານ ມາຈາກຄານາດາອີກຄັ້ງໜຶ່ງ ທີ່ວ່າໄດ້ມີໂອກາດມາລວມກັນອອກລາຍການທີວີຂອງພວກເຮົາໃນມື້ນີ້ ເພາະວ່າມື້ນີ້ນີ້ ທ່ານປະທານ ດຣ. ບຸນທອນ ເພິ່ນກໍມີທຸລະ ຈຶ່ງໄດ້ມອບໝາຍໃຫ້ທີມຂອງພວກເຮົາສາມຄົນທີ່ມານັ່ງຢູ່ນີ້ ໄດ້ມາອອກຂ່າວກ່ຽວກັບເຫດການສະພາບການບ້ານເມືອງຂອງພວກເຮົາຢູ່ໃນທຸກມື້ນີ້ທີ່ມັນເກີດຂຶ້ນ ທີ່ພັກລັດເນາະ ມັນໄດ້ທຳໃຫ້ກັບຊາດບ້ານເມືອງຂອງເຮົາ ປະຊາຊົນລາວເຮົາທຸກມື້ນີ້ນະ ມັນແມ່ນການຖ່ວງດຶງຄວາມຈະເລີນຂອງຊາດ ເຮັດໃຫ້ມີການບັນຫາທີ່ວ່າຄວາມຫຍຸ້ງຍາກຫຍໍ້ທໍ້ເກີດຂຶ້ນຫຼາຍອັນຫຼາຍແນວ. ສະນັ້ນແຫຼະ ພວກເຮົາຈຶ່ງໄດ້ເສຍສະຫຼະອອກມານັ່ງເວົ້າກັນໃນມື້ນີ້ ໂດຍສະເພາະບັນຫາຕ່າງໆ ໃນຂັ້ນຕໍ່ໄປພວກເຮົາຈະໄດ້ແລກປ່ຽນຄວາມຄິດຄວາມເຫັນກັນໃນຂັ້ນຕໍ່ໄປ. ຂໍຂອບໃຈ. ເອົາ ຂໍເຊີນທ່ານທັງສອງ ທ່ານຄຳບານ ຂໍຄວາມຄິດຄວາມເຫັນ. ກ່ອນອື່ນເນາະ ຂ້າພະເຈົ້າກໍຂໍສະເໜີຕົວເອງ ຄຳບານ ອະນຸລິດເສນ ແປວ່າເປັນຜູ້ຮັບຜິດຊອບ ຫຼືວ່າຜູ້ຕາງໜ້າພັນທະມິດປະຊາທິປະໄຕ ຫຼືເປັນຮອງປະທານປະຈຳປະເທດການາດາເນາະ. ກ່ອນອື່ນ ແລ້ວກໍກ່ອນອື່ນໝົດ ຂ້າພະເຈົ້າຂໍຖາມສະບາຍທ່ານ ອ່ອນຈັນ ພອນປະເສີດ ຜູ້ທີ່ເພິ່ນດຳເນີນລາຍການຈາກປະເທດຍີ່ປຸ່ນ ແລ້ວກໍຂໍຖາມສະບາຍທ່ານອ່ອນຈັນ ແລ້ວຂໍຖາມສະບາຍທ່ານສະໄຫວ ແລ້ວກໍຂໍຖາມສະບາຍທ່ານສິດ ພະແກ້ວວິໄລ ທີ່ເພິ່ນດຳເນີນລາຍການ ແລ້ວກໍຂໍຖາມທ່ານ ດຣ. ບຸນທອນ ປະທານພັນທະມິດປະຊາທິປະໄຕໃນລາວ ແລະ ຂໍຖາມສະບາຍຄະນະບໍລິຫານ ຄະນະປະທານ ແລະ ສະມາຊິກພັນທະມິດທົ່ວໂລກ ແລ້ວກໍຂໍຖາມສະບາຍຍາດຕິພີ່ນ້ອງປະຊາຊົນຄົນລາວ ທັງນອກ ແລະ ທາງໃນທຸກໆທ່ານທີ່ເຂົ້າຮ່ວມລາຍການ. ກ່ອນອື່ນໝົດ ຂ້າພະເຈົ້າກໍຂໍຂອບອົກຂອບໃຈນຳທ່ານອ່ອນຈັນ ແລະ ກໍທ່ານສະໄຫວ ພ້ອມທັງທ່ານສິດ ພະແກ້ວວິໄລ ທີ່ເພິ່ນໄດ້ອະນຸຍາດໃຫ້ຂ້າພະເຈົ້າໄດ້ມາຮ່ວມການອອກລາຍການ ທີ່ວ່າພັກ ແລະ ລັດສ້າງບັນຫາໃຫ້ປະຊາຊົນຄົນລາວມີບັນຫາຫຍຸ້ງຍາກລົ້ມຕາຍ ໃນທີ່ຜ່ານມານີ້. ເພາະສະນັ້ນ ຂ້າພະເຈົ້າຂໍຂອບອົກຂອບໃຈ ແລະ ຂໍສະແດງຄວາມດີອົກດີໃຈແກ່ທ່ານອ່ອນຈັນ ທ່ານສະໄຫວ ແລະ ທ່ານສິດ ພະແກ້ວວິໄລ. ຂອບໃຈ. ເຈົ້າ ສະບາຍດີ ຂ້າພະເຈົ້າ ສະໄຫວ ສະນານິຄົມ ແມ່ນພັນທະມິດປະຈຳຢູ່ການາດາ ຊຶ່ງເປັນຜູ້ຮອງຂອງທ່ານຄຳວານ ອານັນທິເສນ ທີ່ເພິ່ນນຳພາອອກມາຮ່ວມປະກອບນຳກັບລາຍການຂອງ ດຣ. ບຸນທອນ ຊຶ່ງທີ່ເພິ່ນບໍ່ໄດ້ມາຮ່ວມໃນງານຄັ້ງນີ້ ໃນການອອກອາກາດຄັ້ງນີ້. ສະນັ້ນ ຂ້າພະເຈົ້າກໍບໍ່ມີຫຍັງຫຼາຍ ມີແຕ່ຂໍສະແດງຄວາມຂອບອົກຂອບໃຈນຳທ່ານປະທານ ທ່ານອ່ອນຈັນ ທ່ານຄຳບານ ແລະ ທ່ານສິດ ພະແກ້ວວິໄລ ທີ່ເພິ່ນເອົາອອກດຳເນີນລາຍການໃຫ້ ແລະ ກໍຄະນະພັນທະມິດເບິດທຸກຜູ້ທຸກຄົນ. ຂ້າພະເຈົ້າຈະມາຮ່ວມປະກອບກັບພວກທ່ານໃນຊົ່ວໂມງຕໍ່ໄປ. ຂໍຂອບໃຈ. ເຈົ້າ ກໍຄືທຸກຄົນໄດ້ຮູ້ຫັ້ນແຫຼະ ສປປ ລາວຂອງພວກເຮົານັ້ນນະ ທີ່ວ່າເພິ່ນໄດ້ປະກາດໃຊ້ລັດຖະທຳມະນູນມາຕັ້ງແຕ່ວັນທີ 14 ສິງຫາ 1991 ເພິ່ນປະກາດວ່າເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນປະເທດເອກະລາດ ມີອຳນາດອະທິປະໄຕ ແລະ ມີພື້ນແຜ່ນດິນ ໂດຍແມ່ນລັດ ປະຊາທິປະໄຕ ປະຊາຊົນເປັນເຈົ້າຂອງອຳນາດທັງໝົດ ເພິ່ນເວົ້າ ໂດຍເຮັດເພື່ອປະຊາຊົນ ມາຈາກປະຊາຊົນ ອຳນາດທຸກສິ່ງທຸກຢ່າງ. ຄວາມຈິງແລ້ວມັນກະ ນະໂຍບາຍຂອງເພິ່ນນັ້ນມັນກະຖືກຕ້ອງ ແລ້ວກະດີງາມທີ່ສຸດແຫຼະ ແຕ່ວ່າທາດແທ້ຫັ້ນມັນບໍ່ເປັນຈັ່ງຊັ້ນ ທີ່ວ່າເພິ່ນໄດ້ປະຕິບັດກັນມາ 44 ປີ ຄືພວກເຮົາຮູ້ຫັ້ນແຫຼະ ທຸກສິ່ງທຸກຢ່າງ ແລະແມ່ນເພິ່ນບໍ່ເປັນຕົວເອງນະ ເວົ້າງ່າຍໆນະ ເພາະວ່າທຸກມື້ນີ້ມັນກະ ທຸກສິ່ງທຸກຢ່າງມັນໄດ້ຂຶ້ນກັບນາຍໃຫຍ່ຂອງພັກລັດທຸກມື້ນີ້ ກໍຄືພວກເຮົາຮູ້ນະ ແມ່ນຫວຽດນາມ ທີ່ວ່າພວກເຮົາໄດ້ຮູ້ເຫັນເປັນຫຼັກຖານທີ່ວ່າຫຼາຍສິ່ງຫຼາຍຢ່າງທີ່ວ່າຜ່ານມາ ເຊັ່ນຕົວຢ່າງຄືເຫດການຕ່າງໆ ໂດຍສະເພາະແລ້ວກໍນາງມໍ່ໆນີ້ແຫຼະ ເວົ້າງ່າຍໆກໍຄືການໄປຢ້ຽມຢາມຂອງທ່ານປະທານປະເທດ ບຸນຍັງ ວໍລະຈິດ ທີ່ຫວຽດນາມຫັ້ນແຫຼະ ແມ່ນເພິ່ນໄປເພື່ອຫຍັງ ອັນນີ້ທຸກຄົນມັນກໍເຂົ້າໃຈຢູ່ແລ້ວ. ແລ້ວກໍສອງມາ ແລ້ວກໍແມ່ນການເຄື່ອນໄຫວຂອງທາງອຳນາດນິຕິບັນຍັດຂອງຫວຽດນາມ ກໍຄືປະທານຂອງສະພາຫວຽດນາມ ມັນກໍໄດ້ມາເຄື່ອນໄຫວຢູ່ໃນລາວປັດຈຸບັນນີ້ ກັບປານີ ຍາຕໍຕູ ແລ້ວກໍສອງມາກໍຢູ່ແຂວງຊຽງຂວາງ ແລ້ວກໍຄະນະກຳມະການເລື່ອງສານບໍ ເລື່ອງອຳນາດນິຕິບັນຍັດ ເລື່ອງກົດໝາຍຕ່າງໆ ກໍໄດ້ມາເຄື່ອນໄຫວຢູ່ແຂວງຊຽງຂວາງ ຄືພວກເຮົາໄດ້ຮູ້ນະ. ອັນນີ້ມັນໄດ້ສະແດງເຖິງທາດແທ້ຂອງວ່າ ເມືອງລາວຫັ້ນມັນບໍ່ເປັນຂອງຕົວເອງແລ້ວ. ດຽວນີ້ລັດຖະບານກໍບໍ່ແມ່ນລັດຖະບານ, ພັກກໍບໍ່ແມ່ນພັກ, ມັນເປັນຫຸ່ນຮັບໃຊ້ຂອງຫວຽດນາມຊື່ໆ. ສະນັ້ນແຫຼະ ທຸກຄົນມີສິດອອກມາເວົ້າມາວິຈານຊ່ອຍກັນ. ດັ່ງນັ້ນ ທ່ານຄຳບານ ແລະ ທ່ານສະໄຫວ ມີຄວາມຄິດຄວາມເຫັນຈັ່ງໃດກ່ຽວກັບເລື່ອງນີ້? ຂ້າພະເຈົ້າຂໍຂອບອົກຂອບໃຈນຳທ່ານ ອ່ອນຈັນ ພອນປະເສີດ ທີ່ເພິ່ນໃຫ້ໂອກາດແກ່ຂ້າພະເຈົ້າໄດ້ເວົ້າເນາະ ເລື່ອງໂຕນີ້ຫັ້ນນະ. ທ່ານອ່ອນຈັນເວົ້າຂຶ້ນມາກໍແມ່ນຖືກຕ້ອງແຫຼະ ເລື່ອງການນະໂຍບາຍ ຫຼື ຄວາມຂວັນເພິ່ນຈະໃນປາຍປີ 1975 ເນາະ ທີ່ເພິ່ນໄດ້ປະກາດ ທ່ານໄກສອນປະກາດເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີເອກະລາດ ມີເອກະພາບ ມີສະເໝີພາບ ມີເສລີພາບ ມີໝົດ. ອັນນັ້ນນະ ທ່ານອ່ອນຈັນເວົ້າຖືກແຫຼະ ແປວ່າເພິ່ນຫັ້ນເວົ້າອອກມາ ຫຼືວ່າສະເໜີອອກມາ ຖະແຫຼງການອອກມາ ເພື່ອຫຼອກລວງ ຫຼອກລວງສະຫະປະຊາຊາດ ຫຼອກລວງສາກົນ ຫຼອກລວງປະຊາຊົນລາວໃຫ້ເຊື່ອ. ແຕ່ຂ້າພະເຈົ້າກໍຫຼົງໄດ໋ ທ່ານທາງດ້ານ ທ່ານສະໄຫວ ທ່ານອ່ອນຈັນ ຂ້າພະເຈົ້າຢູ່ນຳເຂົາເຈົ້າ 4 ປີໄດ໋ ຍ້ອນຄວາມເວົ້າໂຕນີ້ແຫຼະ. ເພາະຂ້າພະເຈົ້າມັນມັກຢູ່ແລ້ວ ຕັ້ງແຕ່ອາຍຸ 15 16 ປີພຸ້ນນະ ອັນຄຳໂຕນີ້ນະ. ແຕ່ວ່າຂ້າພະເຈົ້າເບິ່ງແລ້ວ ຈົນຮອດ 78 ໃນຂ້າພະເຈົ້ານີ້ ຢ່າບອກ ຂ້າພະເຈົ້າຢູ່ພູຄວາຍ ແລະ ສອນພາສາອັງກິດ ຂ້າພະເຈົ້າລືມ ມັນຈະບໍ່ແມ່ນລືມ ຢາກຂໍຂຶ້ນໄປໃຊ້ຊີວິດເປັນຄູຝຶກຢູ່ພູຄວາຍ ແລ້ວກໍຖືກມາສຳມະນາ ຢ່າບອກ ຖືກມາສຳມະນາຢູ່ນະລະຄູນ ແລ້ວກໍມາຢູ່ດົງບອງ. ຂ້າພະເຈົ້ານຳມານະ ເບິ່ງຄວາມເວົ້າ ຫຼື ການຂອງເຂົາຫັ້ນນະ ກັບພາກປະຕິບັດຕົວຈິງ ມັນບໍ່ໄປແນວນັ້ນ ທ່ານອ່ອນຈັນເດ້ ມັນໄປຄົນລະເລື່ອງ. ເວົ້າອັນຢູ່ ອັນວ່າ ອັນເອກະລາດນັ້ນ ແຕ່ຂ້າພະເຈົ້າເວົ້າຄັນເອກະລາດ ບັດມີທີ່ປຶກສາແກ້ວຢູ່ນຳພວກຂ້າພະເຈົ້າຢູ່ສູນສຳມະນານະ ອັນນັ້ນມັນເອກະລາດບໍ່ນະ? ຢາກຖາມຄືນ. ກໍສະແດງເຮົາກໍຄິດ ແຕ່ວ່າເຮົາເປັນຜູ້ໃຫຍ່ນະ ເຮົາກໍຮູ້ແລ້ວວ່າມັນຕ້ອງຂຶ້ນກັບແກ້ວອັນນີ້. ຄັນເອກະລາດມັນບໍ່ມີຄົນແກ້ວເດ້ມາຢູ່ນຳ ຢ່າບອກ. ອັນນີ້ເພິ່ນ ຂ້າພະເຈົ້າຖາມວ່າເປັນຫຍັງແກ້ວມາຢູ່ນີ້ ເປັນທີ່ປຶກສາເພິ່ນວ່າຊັ້ນ. ທີ່ປຶກສາແນວໃດ ຜູ້ປຶກສາກໍເປັນຜູ້ໃຫຍ່ຄົນລາວ ບໍ່ຄິດບໍ່ ຊິມີແຕ່ແກ້ວມາປຶກສາໄດ້. ອັນນັ້ນອັນໜຶ່ງເດີ. ມາເວົ້າເລື່ອງອີກອັນໜຶ່ງແຫຼະ ແປວ່າເລື່ອງສະເໝີພາບ. ຂ້າພະເຈົ້າຢູ່ສູນສຳມະນາ ຄັນວ່າສະເໝີພາບ ພວກຂ້າພະເຈົ້າບັດກິນແກງຜັກບົ້ງໃສ່ກັບເກືອບາດນີ້ ກັບປາສາມກັບ ໃສ່ພູສາມປ່ອງ ບັດແກ້ວເລ ບາດນີ້ກັບອັນຫົວໜ້ານິຄົມເດ້ ຫົວໜ້າສູນສຳມະນາ ກິນສັບເປັດສັບໄກ່ ຢ່າບອກ. ອັນນັ້ນມັນແມ່ນບໍ່ສະເໝີພາບ? ຂ້າພະເຈົ້າເບິ່ງ ບໍ່ໄດ້ເບິ່ງໄກເລີຍ ເບິ່ງຕົວໃກ້ໆນະ ມັນກໍບໍ່ມີຄວາມສະເໝີພາບແຫຼະບາດນີ້. ຄັນເສລີພາບ ພວກສູນສຳມະນາເວົ້າຂັດໜ້ອຍໜຶ່ງບໍ່ໄດ້ ໄດ້ມີເລື່ອງມັດສອກໄດ້ ທ່ານອ່ອນຈັນ ມັດສອກໄດ້ ເອົາໄປ ຄັນໃຜເວົ້າຜິດໜ້ອຍໜຶ່ງ ເອົາໄປລະໄດ້. ຂ້າພະເຈົ້າຄິດວ່າອັນນີ້ມັນບໍ່ແມ່ນສະເໝີພາບແລ້ວ ບໍ່ແມ່ນເສລີພາບ ເສລີປະຊາທິປະໄຕນະ ເພາະວ່າພວກເຮົາບໍ່ມີສິດ ເພິ່ນມີສິດຜູ້ດຽວເດ້ ຢ່າບອກ. ອັນນັ້ນອັນໜຶ່ງ. ແລ້ວກໍຂ້າພະເຈົ້າຍັງຈຳໄດ້ເລື່ອງເພິ່ນເວົ້າທີ່ສຸດນີ້ ການອັນນີ້ແປວ່າສຶກສານີ້ ເພິ່ນວ່າເອົາໄປບາດກ້າວໜຶ່ງ ເອົາໄປບາດກ້າວໜຶ່ງ ຍັງຈຳໄດ້ເດ້. ໄປສອບບາດກ້າວແລ້ວການສຶກສາແລ້ວ ຂ້າພະເຈົ້າເອງນີ້ກໍໄດ້ເປັນຫົວໜ້າຄູສອນໃນທ່ານອາຈານ 12 ຫ້ອງໄດ້ຢູ່ໃນນິຄົມດົງບອງຫັ້ນ ເປັນ ຄັນຊິເວົ້າບ້ານເຮົານີ້ກໍແມ່ນ principal ຫຼື directeur école ແຫຼະ ຄັນຊິເວົ້າພາສາຝຣັ່ງເນາະ ຢູ່ຫັ້ນ. ຂ້າພະເຈົ້າກໍໄດ້ລວບລວມ ເພິ່ນບໍ່ມີປຶ້ມຈັກຫົວດອກ ເວົ້າກໍບໍ່ດູຖູກ ຂ້າພະເຈົ້າເອົາປຶ້ມເກົ່າມາແປ ຢ່າບອກ ຂະໜາດວ່າສຶກສາຂອງກອງທັບໄດ້ຫັ້ນນະ ຕ້ອງຄ່າເຊົ່າຊຳນາ ແຕ່ຢູ່ກອງທັບຂ້າພະເຈົ້າໄປບ່ອນສູນກາງເພິ່ນນັ້ນ ບໍ່ມີປຶ້ມຈັກຫົວ. ອ້າຍກອນນັ້ນ ຕາຍແລ້ວບໍ່ ອ້າຍກອນ ຫຼືຍັງຢູ່? ລາວກໍເຄີຍເປັນຄູຢູ່ທາງພາກໃຕ້ ລາວກໍບໍ່ຫຼາຍ ບໍ່ຈົບ ປ.3 ຊື່ໆ ລາວເປັນຄູ ແຕ່ບໍ່ມີຫຍັງນີ້ ຄັນລູກນ້ອງເພິ່ນກໍມີແຕ່ຜູ້ດຽວຢູ່ຫັ້ນ ບໍ່ມີຫຍັງໝົດປຶ້ມ ບໍ່ມີຫຍັງ ຂ້າພະເຈົ້າມາແຕ່ງເອົາເອງ. ອັນນັ້ນເຮຍບອກ ຄວາມໝາຍທີ່ວ່າເພິ່ນເວົ້າມາຫັ້ນ ບໍ່ມີຫຍັງໝົດ ເຮຍບອກ ບໍ່ມີຫຍັງໝົດ ພາກປະຕິບັດເຮັດບໍ່ໄດ້. ແຕ່ຄວາມເວົ້ານີ້ເຂົາເອີ້ນແມ່ນຫຍັງ ແບບຈັກຈັ່ນ ທ່ານເຄີຍຮູ້ບໍ່? ຈັກຈັ່ນຄວາມຂີ້ໂມ້ຂີ້ຄຸຍນີ້ ໂອ້ຍ ຈັກຈັ່ນນີ້ມັນດັງໄກ ແຕ່ວ່າທ້ອງບໍ່ມີຫຍັງໝົດ. ອັນນີ້ໃຫ້ເຂົ້າໃຈເດີ. ຈັກຈັ່ນນີ້ເວົ້າດັງແທ້ໆ ແຕ່ວ່າໃນທ້ອງບໍ່ມີຫຍັງດອກຈັ່ນນະ. ຢ່າບອກ ເຫຍື່ອຈະກິນໃນທ້ອງບໍ່ມີ ແຕ່ວ່າຄວາມເວົ້ານີ້ສູງ ຂີ້ໂມ້ຂີ້ຄຸຍສຸດເທົ່ານັ້ນ. ອັນນີ້ຂ້າພະເຈົ້າເບິ່ງມາຮອດ 1970 ເນາະ 75 76 ຂ້າພະເຈົ້າ 77 ທ້າຍປີ 77 ຂ້າພະເຈົ້າມີແນວຄິດລະ ມີແນວຄິດວ່າຄືຊິຢູ່ນຳບໍ່ໄດ້ລະ ເພາະຂ້າພະເຈົ້າເບິ່ງມັນບໍ່ໄດ້. ໄປປູກໝາກເຂືອນະ ຂ້າພະເຈົ້າວ່າປູກໝາກເຂືອ 100 ຕົ້ນ ໄດ້ຢູ່ ເວລາປູກຫັ້ນນະ ສະເໜີເພິ່ນວ່າ 100 ຕົ້ນ ແຕ່ວ່າບັດມັນແມງກິນອີ່ຫຍັງກິນມາເຫຼືອຈັກ ໄດ້ມາໝາກເຂືອ 10 ໜ່ວຍ ກໍໃຫ້ເວົ້າຄືເກົ່າອີກ ມັນເວົ້າບໍ່ໄດ້ຂ້າພະເຈົ້າ ເພາະມັນເສຍຫາຍ ກໍວ່າເສຍຫາຍຕິ ແມ່ນບໍ່? ອັນນັ້ນແມ່ນຄວາມເຂົາຢາກຂີ້ຕົວະ ຢາກໃຫ້ເຂົາຂີ້ຕົວະນຳ ເຂົາຊິເວົ້າບໍ່ໄດ້ຂ້າພະເຈົ້າ. ແລ້ວຫຼັງຈາກນັ້ນກໍຂ້າພະເຈົ້າຍັງໂຕນໜີໄດ້ ເວົ້າຊື່ໆນີ້ ຂ້າພະເຈົ້າບໍ່ຢາກຟັງຢູ່ນີ້ກໍແລ້ວແຕ່ ເພາະວ່າຂ້າພະເຈົ້າບໍ່ມັກລະບອບອັນນີ້. ຂ້າພະເຈົ້າເປັນຄົນຈິງ ເຮັດຫຍັງໃຫ້ມັນສົມຄວາມເວົ້າ ບໍ່ແມ່ນຊິໄປເວົ້າຂີ້ຕົວະໝູ່. ຂ້າພະເຈົ້າຍັງໃຫ້ໜີເດ້ທ່ານອາຈານ ຂ້າພະເຈົ້າບໍ່ຢາກໜີດອກຈາກເມືອງລາວຫັ້ນ. ໃຜຊິຢາກຈາກເມືອງລາວຈັກຄົນ ບໍ່ມີຢາກຈາກດອກ. ມັນເປັນຈັ່ງຊັ້ນ ເລື່ອງຕົວນີ້ ແປວ່າ ອັນນັ້ນແຫຼະ ມັນຍັງວ່າຂ້າພະເຈົ້າວ່າມັນກະບໍ່ໄດ້ເລື່ອງແຫຼະຂ້າພະເຈົ້າ. ເພາະສະນັ້ນເລື່ອງຕົວນີ້ນີ້ນະ ແປວ່າໃຊ້ການບໍ່ໄດ້ ຂ້າພະເຈົ້າບໍ່ມັກຂະໜາດນັ້ນ. ມັນກະໝົດເທົ່ານັ້ນແຫຼະ ເລື່ອງຕົວນີ້ເນາະ ຂອບໃຈຫຼາຍ. ທ່ານສະໄຫວ ສຳລັບຂ້າພະເຈົ້າກະເວົ້າກະຄ້າຍໆກັບພວກທ່ານທີ່ໄດ້ປະສົບການມານະ. ເຮົາເອງກະແມ່ນເມື່ອມາອ່ານຕາມອັນທິດສະດີຂອງເພິ່ນທີ່ເວົ້າມານະ ກະມັນຈົບມັນງາມ. ລະບອບຄອມມິວນິດ ສັງຄົມນິຍົມນີ້ນະ ຈົບງາມໃນການຂຽນຂອງເພິ່ນ ເລື່ອງທິດສະດີທຸກສິ່ງທຸກຢ່າງ ແຕ່ມັນກໍມາຈຸດອ່ອນຢູ່ບ່ອນການພາກປະຕິບັດ ມັນເປັນໄປບໍ່ໄດ້ຕາມທິດສະດີທີ່ເວົ້າມາ. ຄືຕົວຢ່າງກໍຫຼາຍແນວວ່າ ເອກະລາດ, ສັນຕິພາບ, ສະເໝີພາບ, ເປັນກາງ, ວັດທະນາຖາວອນບໍ ອີ່ຫຍັງເພິ່ນກໍໃສ່ໄວ້ເບິດ. ແຕ່ວ່າໃນຫັ້ນມັນບໍ່ມີ ຄວາມຈິງແທ້ໆ ມັນບໍ່ມີແທ້ໆ ມັນໂອໂປຊິດກັນ ຄັນຊິເວົ້າແລ້ວ ແມ່ນມັນຕົງກັນຂ້າມກັບຄວາມເວົ້າຂອງ ມັນຄົນລະເລື່ອງວ່າຊັ້ນຊະໄປ ມັນຄົນລະເລື່ອງ. ເຮົາເບິ່ງແລ້ວມັນ ເອົ້າ ຂອງເຮົາຜ່ານມາສອງລະບອບເນາະ ເຮົາມາເບິ່ງລະບອບນີ້ ຄັນມັນເປັນຄືເພິ່ນຂຽນທິດສະດີມາກຊິດເລນິນ ມາກ ອັນຂຽນໄວ້ຫັ້ນນະ ມັນກໍໂອເຄຢູ່ ຫາກແຕ່ວ່າບັດມາຕົວຈິງແທ້ ມັນລະມີແຕ່ອັນນີ້ ແມ່ນຄືຄວາມຈິງທີ່ອ້າຍຄຳບານເວົ້າ ຜູ້ຂ້າກໍເຫັນໄດ້ຄືກັນ ເພາະຜູ້ຂ້າຢູ່ໃນກອງບິນເນາະ ທະຫານອາກາດ ແຕ່ບິນໄປເບິດທຸກບ່ອນທຸກທີ່ແຫຼະ ໃນປະເທດລາວວ່າຊັ້ນຊະ ແລ້ວກໍມາເຫັນປະສົບການແນວໃດ ຄືກັນກັບພວກເພິ່ນເຂົ້າມານະ ທຸກຄົນມີແຕ່ວ່າສະເໝີພາບ ກິນຄືກັນ ນຸ່ງຄືກັນ ອາດໄປຫຍັງຄືກັນ ແຕ່ວ່າມາເບິ່ງທ່າແທ້ພາຍໃນເພິ່ນບໍ່ໄດ້ຄືກັນເດ້ ຫົວໜ້າເພິ່ນນີ້ ຂອງກິນມີແຕ່ດີໆ ແຕ່ເພິ່ນຕ້ອງເຊື່ອງມາ ຕ້ອງເຊື່ອງກິນ ກິນແບບເຊື່ອງກິນ ລັກກິນ ບໍ່ໃຫ້ໃຜຮູ້ ແຕ່ເຮົານີ້ຄົນໃກ້ຊິດແດ່ ຫຼືວ່າຄົນຮູ້ຈັກກັນແດ່ ບັດໄປແທ້ເຫັນ ມັນກໍແມ່ນຄົນ ເພິ່ນກໍບອກຊອບຊີບໃສ່ເຮົາອີກວ່າ ຢ່າໃຫ້ເຂົາເຈົ້າຮູ້ ພວກເຮົາກໍເປັນຈັ່ງຊີ້ແຫຼະ ໝາຍຄວາມວ່າເພິ່ນບອກວ່າ ພວກເຮົາກໍເປັນຈັ່ງຊີ້ແຫຼະ ໝາຍຄວາມທາງນອກເຮົາແມ່ນຄືກັນກັບສະເໝີພາບໃຫ້ໝູ່ເຫັນ ແຕ່ທາງໃນມັນບໍ່ແມ່ນ ຄວາມຈິງກໍແມ່ນແທ້ໆ ເຫຼົ້າດີໆຊະນິດຕ່າງປະເທດແມ່ນເຕັມຢູ່ເຮືອນເຂົາເຈົ້າ ພວກເປັນເຈົ້ານາຍໆ ເຕັມຢູ່ ແມ່ນເຂົາບໍ່ໄດ້ກິນເຫຼົ້າຄືເຮົາດອກ. ອັນນີ້ເວົ້າເລື່ອງ 1966 76 77 ເດ້ ຂະໜາດ 1976 77 78 ນີ້ນະ ຄົນກຳລັງທຸກຍາກ ບໍ່ມີອັນຢູ່ອັນກິນ ແຕ່ວ່າເຂົາເຈົ້າຍັງມີອັນກິນຄື ສີດໄຂທຸກສິ່ງທຸກຢ່າງ. ສະນັ້ນແຫຼະ ເຮົາຈະວ່າບໍ່ມີແຫຼະສະເໝີພາບ ຈະວ່າເຫັນໄດ້ວ່າ ໂອ້ ກໍຢາກນີ້ ບາດນີ້ມາເບິ່ງກັນ ຫຼັງຈາກອັນນັ້ນແມ່ນພາບຕອນເພິ່ນເຂົ້າມາເນາະ ແລ້ວມາເບິ່ງສະພາບປັດຈຸບັນນີ້ ມັນກໍບໍ່ມີເອກະລາດອີກ. ເຮົາມີເອກະລາດຢູ່ໃສເມືອງລາວ ອັນລັດຖະບານ ສປປ ລາວ ໃນເມື່ອວ່າເຮົາຄືກັນກັບທ່ານອ່ອນຈັນເປີດລາຍການນີ້ວ່າ ເຮົາຈະເວົ້າເຖິງເລື່ອງສອງພັກສອງລັດ ສະພາຄືກັນ ກໍສອງພັກສອງລັດ ສະພາສອງບ່ອນ ສອງປະເທດຮ່ວມມືກັນ ຄຳວ່າຮ່ວມມືສອງປະເທດ ແລະ ເລື່ອງນິຕິບັນຍັດນີ້ນະ ຄືທ່ານອາຈານເວົ້າ ມັນກໍສ່ຳປະເທດ ເປັນປະເທດດຽວກັນ. ບໍ່ມີປະເທດໃດສອງປະເທດລະຊິ ການບໍລິຫານເລື່ອງນິຕິບັນຍັດ ແລະ ມາຮ່ວມກັນເລື່ອງກົດໝາຍບໍ ເລື່ອງອັນ ມາບອກໃຫ້ວ່າເຈົ້າ ຂ້ອຍປະຕິບັດມາໄດ້ຂັ້ນໃດແລ້ວ ເຈົ້າກໍວ່າເຈົ້າປະຕິບັດໄດ້ຂັ້ນໃດແລ້ວ ມາລົມກັນຢູ່ວ່າ ຕອນຕໍ່ໄປນີ້ຕ້ອງເຮັດຈັ່ງຊັ້ນ ຕອນຕໍ່ໄປຕ້ອງເຮັດຈັ່ງຊີ້ ສອງພັກສອງລັດເດ້ນີ້ ສອງສະພາເດ້ ມັນບໍ່ແມ່ນສອງພັກສອງລັດຊື່ໆ ສອງສະພາອີກ ຕ້ອງຮ່ວມມືກັນ ໝາຍຄວາມວ່າເຮັດກົດໝາຍອັນດຽວກັນ ເຮັດທຳມະນູນອັນດຽວກັນ ຖ້າແປຄັກໆໃຫ້ເຂົ້າໃຈອັນນັ້ນ ແປນອນຢູ່ໃນກົດໝາຍທຳມະນູນອັນດຽວກັນ. ສະນັ້ນແຫຼະ ຈະຕ້ອງແລກປ່ຽນຄວາມຄິດຄວາມເຫັນກັນທຸກໆໄລຍະ ທຸກໆສະໄໝການປະຊຸມສະພາ ກໍຕ້ອງລາຍງານກັນວ່າໄປເຮັດໄດ້ຮອດສ່ຳໃດ ມາເຮັດໄດ້ສ່ຳໃດ. ຄືຕົວຢ່າງ ຄືເລື່ອງກອງປະຊຸມ ອັນເພິ່ນມາພົບປະກັນລະຫວ່າງສອງຫ້ອງການສະພາແຫ່ງຊາດ ຢູ່ໃນແຂວງຊຽງຂວາງນັ້ນແຫຼະ ແບບດຽວກັນ. ອັນນີ້ແຫຼະ ຢາກສະເໜີໃຫ້ທ່ານສິດ ເອົາເປີດອອກມາເບິ່ງ ອັນເຕັກນິກຊຽນ ເອົາເປີດອອກມາເບິ່ງ ໃຫ້ເຮົາພາກັນມາວິໄຈເບິ່ງວ່າມັນເປັນຈັ່ງໃດແທ້ ລະຫວ່າງສອງພັກສອງລັດ ສອງນິຕິບັນຍັດ. ຂອບໃຈ. ກົດ 2019 ນີ້ ຄະນະຜູ້ແທນຈາກສະພາແຫ່ງຊາດລາວ ແລະ ຫວຽດນາມ ເຂົ້າວາງພວງມາລາຢູ່ອະນຸສາວະລີລາວ-ຫວຽດນາມ ເຊິ່ງນຳພາຄະນະຝ່າຍລາວ ໂດຍທ່ານນາງ ສວນສະຫວັນ ວິຍະເກດ ກຳມະການສຳຮອງສູນກາງພັກ ເລຂາທິການສະພາແຫ່ງຊາດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ. ຝ່າຍຫວຽດນາມ ນຳໂດຍທ່ານ ຫງວຽນ ແຫ່ງຟຸກ ກຳມະການສູນກາງພັກ ຫົວໜ້າຫ້ອງວ່າການສະພາແຫ່ງຊາດ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ, ມີເລຂາທິການ, ຄະນະກົມ, ຄະນະສະພາປະຊາຊົນແຂວງຊຽງຂວາງ ແລະ ວິຊາການຂອງສອງຫ້ອງວ່າການສະພາແຫ່ງຊາດລາວ-ຫວຽດນາມເຂົ້າຮ່ວມ. ການເຂົ້າວາງພວງມາລາໃນຄັ້ງນີ້ກໍເພື່ອໄວ້ອາໄລເຖິງດວງວິນຍານຂອງບັນດານັກຮົບວີລະຊົນ ທີ່ໄດ້ເສຍສະຫຼະຊີວິດເພື່ອພາລະກິດປົດປ່ອຍຊາດລາວ ຕະຫຼອດໄລຍະສົງຄາມຮຸກຮານ. ບັນດາທ່ານໄດ້ຄຽງບ່າຄຽງໄຫຼ່ກອງທັບ ແລະ ປະຊາຊົນລາວ ສູ້ຮົບຢ່າງພິລະອາດຫານ, ໄດ້ເສຍສະຫຼະຊີວິດເພື່ອຄວາມເປັນເອກະລາດ, ເພື່ອເສລີພາບຂອງສອງຊາດລາວ-ຫວຽດນາມ. ເຊິ່ງພັກລັດຖະບານ ແລະ ປະຊາຊົນສອງຊາດລາວ-ຫວຽດນາມ ຈະຈົດຈຳບຸນຄຸນຂອງບັນດາສະຫາຍຢ່າງບໍ່ມີວັນຫຼົງລືມໄດ້. ຂໍໃຫ້ດວງວິນຍານຂອງບັນດາສະຫາຍຈົ່ງເປັນສຸກ, ເປັນສຸກເຖີດ. ໃນເວລາຕໍ່ມາ, ຄະນະຜູ້ແທນທັງສອງຝ່າຍໄດ້ເຂົ້າຢ້ຽມຄຳນັບທ່ານນາງ ສີໄຊ ລືເດດມູນສອນ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ, ຜູ້ຊີ້ນຳວຽກງານເລຂາທິການສະພາແຫ່ງຊາດ ຢູ່ທີ່ໂຮງແຮມອະນຸລັກແຄນລາວ. ໃນໂອກາດນີ້, ທ່ານນາງ ສີໄຊ ລືເດດມູນສອນ ກໍໄດ້ສະແດງຄວາມຕ້ອນຮັບ ພ້ອມທັງລາຍງານສະພາບການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ການເຄື່ອນໄຫວວຽກງານຂອງສະພາແຫ່ງຊາດ, ໂດຍສະເພາະແມ່ນລາຍງານຜົນສຳເລັດຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 8 ຕໍ່ຄະນະໄດ້ຮັບຊາບ. ແລະ ທ່ານ ຫງວຽນ ແຫ່ງຟຸກ ກໍໄດ້ລາຍງານຈຸດປະສົງຂອງການມາເຮັດວຽກໃນຄັ້ງນີ້ ເພື່ອເຂົ້າຮ່ວມກອງປະຊຸມພົບປະແລກປ່ຽນບົດຮຽນ ລະຫວ່າງຫ້ອງວ່າການສະພາແຫ່ງຊາດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຫ້ອງວ່າການສະພາແຫ່ງຊາດ ສາທາລະນະລັດສັງຄົມນິຍົມຫວຽດນາມ ຄັ້ງທີ 10 ທີ່ແຂວງຊຽງຂວາງ, ຕີລາຄາການຮ່ວມມືຮອບດ້ານ ແລະ ສາຍພົວພັນອັນພິເສດຂອງສອງຊາດລາວ-ຫວຽດນາມ ເວົ້າລວມ, ເວົ້າສະເພາະ ຫ້ອງວ່າການສະພາແຫ່ງຊາດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຫ້ອງວ່າການສະພາແຫ່ງຊາດ ສາທາລະນະລັດສັງຄົມນິຍົມຫວຽດນາມ ໃນໄລຍະຜ່ານມາ. ພ້ອມທັງລາຍງານສະພາບການເຄື່ອນໄຫວຂອງຫ້ອງວ່າການສະພາແຫ່ງຊາດ ສາທາລະນະລັດສັງຄົມນິຍົມຫວຽດນາມ ທີ່ມີເຄື່ອງເຕັກໂນໂລຊີທີ່ທັນສະໄໝ ເຂົ້າຮັບໃຊ້ໃນການຈັດເອກະສານເຂົ້າໃນກອງປະຊຸມ. ເຊິ່ງກອງປະຊຸມແລກປ່ຽນໃນຄັ້ງນີ້ແມ່ນມີຄວາມສຳຄັນຫຼາຍ ເພາະໄດ້ມີການສຳມະນາ, ແລກປ່ຽນບົດຮຽນ ແລະ ຍັງໄດ້ມີການເຊັນບົດບັນທຶກຮ່ວມກັນ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານສະພາແຫ່ງຊາດ ລະຫວ່າງສອງຊາດລາວ-ຫວຽດນາມ ໃຫ້ໄດ້ຮັບຜົນດີຂຶ້ນກວ່າເກົ່າ. ຈະໄດ້ເຊີນທ່ານອອນຈັນ. ເຈົ້າ ໃນເມື່ອທີ່ວ່າໄດ້ຟັງຄລິບທີ່ວ່າທ່ານສິດເພິ່ນໄດ້ເປີດມາ ມື້ກີ້ນີ້ ຂ້າພະເຈົ້າກໍຮູ້ສຶກມີຄວາມທີ່ວ່າ ໂອ້ ເສຍອົກເສຍໃຈ ເວົ້າຄວາມຈິງຫັ້ນລະ. ປະເທດລາວແຕ່ກ່ອນນະ ພວກເຮົາມີເອກະລາດ ມີເຂດນ້ຳແດນດິນເປັນຂອງຕົວເອງ ໂດຍມີລັດຖະບານເປັນຜູ້ຊີ້ນຳ ຕັດສິນບໍລິຫານການບ້ານເມືອງຂອງເຮົາ. ແຕ່ວ່າມານັບແຕ່ປີ 1975 ມາເຖິງທຸກມື້ນີ້ນະ ມັນສະແດງເຖິງທີ່ວ່າລາວນັ້ນໄດ້ເສຍເອກະລາດໃຫ້ແກ່ຫວຽດນາມ ໂດຍສະເພາະແລ້ວກໍແມ່ນຫວຽດນາມເປັນຜູ້ຄວບຄຸມປົກຄອງລາວໂດຍກົງທຸກມື້ນີ້. ເພາະວ່າຫຍັງ? ທຸກສິ່ງທຸກຢ່າງລະແມ່ນ ມີຫຍັງກະຢ່າຂຶ້ນກັບຫວຽດນາມທັງໝົດ ໂດຍສະເພາະແລ້ວກະຄືຜູ້ນຳແມ່ນບໍ່? ຄືປະທານປະເທດແຕ່ລະຄົນນັ້ນນະ ທີ່ເພິ່ນໄດ້ລາກກັນຂຶ້ນມາ ແຕ່ງຕັ້ງຂຶ້ນ ແລະໂດຍສະເພາະແລ້ວກະແມ່ນຫວຽດນາມເປັນຜູ້ຄັດເລືອກ ເລືອກຕັ້ງເອົາມາ ເອົາມາແລ້ວ ເລືອກເອົາມາແລ້ວ ຕ້ອງໄປລາຍງານ ຕ້ອງໄປປັບທັດສະນະຄະຕິ ຫຼືວ່າຕ່າງໆ ຢູ່ຫວຽດນາມສາກ່ອນ ກ່ອນຊິມາບໍລິຫານການບ້ານເມືອງຂອງເຮົາ ຄືພວກເຮົາຮູ້ແຫຼະ ຄືບຸນຍັງຫັ້ນແຫຼະ ແລ້ວກະຈຸມມາລີບໍ ບໍ່ວ່າໃຜທັງຄືກັນນະ ເວົ້າງ່າຍໆ ທ່ຽວໄປ ມີແຕ່ວ່າທ່ຽວໄປຮັບຄຳສັ່ງ ຮັບອັນນ່າ ອັນຫຍັງ ແຜນການນະໂຍບາຍຕ່າງໆ ທີ່ວ່າຫວຽດນາມເພິ່ນເປັນຜູ້ແຕ່ງຕັ້ງວາງອອກມາທັງໝົດ ໂດຍສະເພາະຄືອັນນ່າ ກອງປະຊຸມສະພາທີ່ຜ່ານມາຫັ້ນແຫຼະ ເພິ່ນໄດ້ຄັດເລືອກເອົາປະທານສະພາແມ່ນຫຍັງ ສານສູງສຸດຂອງລາວ ສປປ ລາວ. ຫຼັງຈາກຄັດເລືອກແລ້ວໄດ້ແມ່ນຫຍັງ ນາຍກຳແພງແມ່ນຫຍັງ ແສງດາລາ ເປັນປະທານສານສູງສຸດຂອງ ສປປ ລາວ. ກ່ອນຊິມາບໍລິຫານການບ້ານເມືອງຫັ້ນ ໄດ້ໄປຫວຽດນາມສາກ່ອນ ໄດ້ໄປອັນນ່າ ປັບທັດສະນະຄະຕິແມ່ນຫຍັງຕ່າງໆ ໄດ້ໄປຮຽນຮູ້ເລື່ອງກົດໝາຍຂອງຫວຽດນາມສາກ່ອນ ໄດ້ໄປອົບຮົມໃຫ້ຫວຽດນາມບົ່ມສະໝອງຕົວເອງສາກ່ອນເປັນ 4-5 ມື້ ຍັງຄ່ອຍກັບມາບໍລິຫານງານບ້ານເມືອງ. ກໍສະແດງວ່າໄປຮັບເອົານະໂຍບາຍຕ່າງໆ ໄປຮັບເອົາກົດລະບຽບຕ່າງໆ ໄປຮັບເອົາກົດໝາຍຕ່າງໆນັ້ນ ເພື່ອຫຍັງ? ເພື່ອມາບໍລິຫານງານບ້ານເມືອງ ເພື່ອມາໃຊ້ອັນນ່າ ກົດໝາຍຕ່າງໆ ທີ່ຫວຽດນາມນັ້ນໄດ້ໃຫ້ມາ ມາປົກຄອງຫຍັງ? ປົກປ້ອງຜົນປະໂຫຍດຂອງຫວຽດນາມ ໂດຍສະເພາະແລ້ວກະຄືຊົນຊາດຫວຽດນາມບໍ ຄືຄົນຫວຽດນາມທີ່ວ່າເຂົ້າມາຢູ່ຕາມອັນນ່າ ເຂດຕາມຊາຍແດນຕ່າງໆຂອງລາວນະ ຫວຽດນາມຫັ້ນ ດຽວນີ້ນັບມື້ນັບຫຼາຍຂຶ້ນ. ອັນນີ້ແຫຼະຫວຽດນາມເຂົາຍັງຄ່ອຍວ່າເປັນຫ່ວງ ຄືປະທານສະພາຫວຽດນາມມາຫວ່າງໜຶ່ງນີ້ແຫຼະ ມາພົບອັນນ່າ ປານີ ຢາໂທຕູແຫຼະ ແມ່ນມາເພື່ອຫຍັງ? ເພື່ອວາງນະໂຍບາຍເລື່ອງກົດໝາຍການປົກປ້ອງສິດເສລີພາບຂອງປະຊາຊົນຫວຽດນາມ ໃຫ້ຫວຽດນາມ ໃຫ້ຄົນຫວຽດນາມມີຄວາມສະດວກສະບາຍ ໃຫ້ມີຄວາມປອດໄພທຸກສິ່ງທຸກຢ່າງໃນການໃຊ້ຊີວິດຢູ່ໃນພື້ນແຜ່ນດິນຂອງລາວຂອງເຮົາ. ນີ້ແຫຼະ ພວກເຮົາຍັງຄ່ອຍວ່າ ລາວເຮົານະມັນໝົດແລ້ວ ເອກະລາດໝົດແລ້ວ ຄວາມເປັນອັນນ່າ ສິດເສລີພາບຂອງປະຊາທິປະໄຕຂອງປະຊາຊົນລາວນະ ທຸກສິ່ງທຸກຢ່າງມັນຂຶ້ນຢູ່ກັບຫວຽດນາມເປັນຜູ້ຕັດສິນຊີ້ຂາດທຸກມື້ນີ້ ກໍຄືພວກເຮົາຮູ້ນະ. ເພາະວ່າຫຍັງ? ຜູ້ນຳອຳນາດຕ່າງໆ ທີ່ວ່າໄດ້ອຳນາດມາທຸກມື້ນີ້ ມັນບໍ່ແມ່ນດ້ວຍຝີມື ມັນບໍ່ໄດ້ແມ່ນດ້ວຍອັນນ່າ ສະຕິປັນຍາຂອງເພິ່ນເອງ ມັນບໍ່ແມ່ນດ້ວຍການຕໍ່ສູ້ຂອງເພິ່ນເອງເດ້. ເຫັນບໍ່? ຫວຽດນາມເຂົ້າມາອັນນ່າ ໃຊ້ດິນລາວເຮົານະ ເປັນຫຍັງເຂົາຍັງຄ່ອຍມາໃຊ້ດິນລາວຜ່ານເຂົ້າໄປ? ເພາະວ່າຫຍັງ? ເສັ້ນທາງໂຮຈິມິນມັນຄືວ່ານະ ມັນຖືກອັນນ່າ ລະບົບອັນນ່າ ລະເບີດອາເມລິກາ ຫຼືວ່າອາເມລິກາມັນອັນນ່າ ນັ້ນຢູ່ ເຂົາຕ້ອງເອົາດິນລາວນີ້ເພື່ອຫຍັງ? ຜ່ານດິນລາວນີ້ເຂົ້າໄປອັນນ່າ ເຂົາອັນນ່າ ຕີເອົາໄຊງ່ອນທຳສົງຄາມກັບຫວຽດນາມໃຕ້ ຄືພວກເຮົາຮູ້ແຫຼະ. ນອກຈາກລາວກໍຄືຂະເໝນນັ້ນແຫຼະ ເພາະວ່າຫຍັງ? ເຂົາບໍ່ມີທາງເລືອກແລ້ວ ໂດຍສະເພາະແລ້ວກໍຄືພວກແນວລາວຂາຍຊາດນັ້ນແຫຼະ ມັນເປັນເຄື່ອງມືຮັບໃຊ້ຂອງເຂົາຊື່ໆ ຜ່ານມາຫັ້ນນະ ຕາມຄວາມຄິດຄວາມເຫັນຂອງຂ້າພະເຈົ້າ. ເພາະວ່າຫຍັງ? ຄືເກັບກະດູກອັນຫວຽດນາມທີ່ມາຕາຍດິນລາວນະ ຫຼາຍແສນຄົນ ມັນບໍ່ມີ ບໍ່ເຫັນວ່າເກັບກະດູກຂອງແນວລາວຮັກຊາດ ທີ່ອັນນ່າ ເຂົາເວົ້າອອກມາ ມັນບໍ່ມີເດ້. 44 ປີ ທ່ານເຫັນບໍ່? ມັນບໍ່ມີ. ກໍຄືມາຕາຍຢູ່ຊຽງຂວາງບໍ ທົ່ງໄຫຫີນບໍ ຫຼືວ່າພາກໃຕ້ ຄຳມ່ວນບໍ ສາລະວັນ ມັນລ້ວນແລ້ວແຕ່ຫວຽດນາມເປັນຜູ້ທີ່ວ່າມາອັນນ່າ ເຮັດເສິກສົງຄາມນີ້ມາລຸກລານເຮົາ. ອັນນີ້ມັນເປັນຫຼັກຖານທີ່ວ່າຊັດເຈນທີ່ສຸດ ຄືຄລິບຕ່າງໆນີ້ແຫຼະ ທີ່ອອກໄປນະ ອັນໃດກໍຫວຽດນາມ ອັນໃດກໍຫວຽດນາມ ສອງອັນນ່າຊາດລາວ ອ້າຍນ້ອງຫວຽດນາມ ຊິແມ່ນອ້າຍນ້ອງຫຍັງໄດ້ ເຊື້ອຊາດລາວກໍເປັນເຊື້ອຊາດລາວ ພາສາກໍບໍ່ຄືກັນ ປະເພນີກໍບໍ່ຄືກັນ. ກໍແມ່ນຢູ່ ພວກແນວລາວຮັກຊາດໄດ້ອຳນາດມາທຸກມື້ນີ້ກໍຍ້ອນຫວຽດນາມ ເຂົາກໍນັບຖື ແບບບູຊາຫວຽດນາມຫັ້ນແຫຼະ ມັນຕາມຄວາມຄິດຄວາມເຫັນຂອງຂ້າພະເຈົ້າ. ທ່ານຄຳບານວ່າຈັ່ງໃດ? ໂອ້ ຂອບໃຈທ່ານນັ້ນ. ຂ້າພະເຈົ້າເອງກໍ ໂອ້ຍ ສຸດທີ່ຈະວ່າມັນເສຍໃຈຄືທ່ານວ່າແຫຼະ ຂ້າພະເຈົ້າເບິ່ງແລ້ວ ເພາະວ່າໂຕນີ້ນະ ທ່ານວັນຈັນ ຕົ້ນຕໍຂອງມັນກໍແປກຄືບໍ່ແປກດອກ ເພາະວ່າເຂົາໄດ້ປະຕິບັດຜ່ານມານຳຮອຍອັນດຽວກັນ ແມ່ນປະຕິບັດຕາມແຜນການສັນຍາມິດຕະພາບພິເສດ ເດືອນວັນທີ 18 ກໍລະກະດາ 1977 ຂອງ ເຊັນສັນຍາຂອງພະບັນດົງກັບໄກສອນເນາະ ແລະແມ່ນແກ້ວກັບແກ້ວເຊັນກັນນັ້ນນະ. ອັນນີ້ແມ່ນສັນຍາຕົວນັ້ນ ສັນຍາທີ່ເຂົາຈະຍຶດບຽດຍຶດເອົາປະເທດລາວຂອງເຮົາທຸກຢ່າງ ບໍ່ວ່າຫຍັງໝົດ ຊັບພະຍາກອນ ຫຼືວ່າທັງສັງຄົມວັດທະນະທຳ ທຸກຢ່າງຫັ້ນລະ ທັງອຳນາດທະຫານ ອຳນາດຫຍັງກໍແມ່ນຢູ່ຫັ້ນໝົດ ເຂົາກວມຢູ່ຫັ້ນໝົດແລ້ວ ທ່ານວັນຈັນ. ເຫັນໄປຢ້ຽມຢາມຖາມຂ່າວກັນແຕ່ລະເທື່ອ ແຕ່ລະເທື່ອນີ້ ແມ່ນການລາຍງານຄືທ່ານວ່າ ໄປລາຍງານແກ່ຜູ້ນຳ ຫຼືພັກ ແລະ ລັດ ເລື່ອງຂອງພວກຫວຽດນາມພຸ້ນແຫຼະ ວ່າຊັ້ນຈະໄປ ເພາະວ່າພວກນີ້ມັນເປັນລູກນ້ອງເຮັດວຽກໃຫ້ແກ້ວ ແມ່ນແຕ່ສະພາກໍຢ່າ ຄະນະລັດຖະບານກໍຢ່າ. ຂ້າພະເຈົ້າເອງບໍ່ໄດ້ເຫັນດອກໂລກອັນນີ້ ໂລກໃນໂລກນີ້ນະ ຂ້າພະເຈົ້າໃຫຍ່ຈົນມານີ້ກໍໄດ້ອາຍຸ 78 ປີ ທ່ານວັນຈັນ ຂ້າພະເຈົ້າຈະບໍ່ເຄີຍເຫັນປະເທດໃດໃນໂລກອັນນີ້ ຊິມາເຊັນສັນຍາຮ່ວມກັນບໍ່ ຫຼືວ່າຜູກພັນບໍ່ ຄືອາເມລິກາກັບການາດານີ້ ເຂົາກັບພາສາອັງກິດຄືກັນ ກັບອົດສະຕາລີຄືກັນ ກັບອັງກິດຄືກັນ ປະເທດອັງກິດຄືກັນ ເຂົາບໍ່ໄດ້ໄປຊິວ່າ ຂ້ອຍເຮັດສະພາໂຕນີ້ ປະຊຸມ ທ່ານທຣຳກໍບໍ່ເຄີຍເຊີນ ສະຫາຍໂອບາມາກໍບໍ່ເຄີຍເຊີນຜູ້ນຳທາງອັງກິດບໍ່ ທາງການາດາໄປຮ່ວມ ບໍ່ເຄີຍ. ອັນນີ້ມັນມີແຕ່ອຸບາດແຕ່ລາວກັບຫວຽດແກ້ວຫັ້ນ ເພາະວ່າເຂົາຊິເອົາລາວນີ້ຂຶ້ນເປັນປະເທດຂອງເຂົາ ເພາະສະນັ້ນມັນເປັນຈັ່ງຊັ້ນ ອັນນີ້ນີ້ ຂ້າພະເຈົ້າກໍຢາກໃຫ້ປະຊາຊົນຄົນລາວ ເຫັນບໍ່ ເຂົາເວົ້າຫວ່າງໜຶ່ງນີ້ແມ່ນໃນນາມພັກ ແລະ ລັດ ແລະ ປະຊາຊົນຄົນລາວ ເພິ່ນອ້າງອັນນີ້ ຍ່າງປະຊາຊົນຄົນລາວ ທັງໆທີ່ປະຊາຊົນຄົນລາວເຂົາເຈົ້າບໍ່ໄດ້ຮູ້ອີໂໜອີເໜ່ຫຍັງເບິດ ບໍ່ຈັກ ເພິ່ນກໍເອົາມາອ້າງຊື່ເຂົາ ເຮັດຫຍັງກໍອ້າງແຕ່ປະຊາຊົນລາວ ຊິຂໍເງິນນຳຕ່າງປະເທດກໍປະຊາຊົນລາວ ຊິເຮັດຫຍັງກໍປະຊາຊົນລາວ ແລະ ເພິ່ນນັ້ນເປັນຜູ້ກິນ ເພິ່ນນັ້ນເປັນຜູ້ຫຍ້ຳ ໂດຍປະຊາຊົນລາວໄດ້ຮັບຄວາມທຸກຍາກ ແລະ ບໍ່ຮູ້ອີໂໜອີເໜ່ຫຍັງເບິດ ທີ່ບອກ. ເພາະສະນັ້ນ ການສ້າງຢູ່ສະພາຢູ່ຊຽງຂວາງນີ້ນະ ກໍແມ່ນເຮັດອອກເພື່ອນັ້ນ ເພາະສະນັ້ນ ເພື່ອໃຫ້ມັນ ອີຫຍັງເຂົາເອີ້ນ ເຊື່ອ ຫຼອກລວງຊື່ໆ ຫຼອກລວງປະຊາຊົນລາວ ຫຼອກລວງປະຊາສາກົນເຂົາເຈົ້າຊື່ໆ ແລະ ບໍ່ມີຫຍັງເບິດ. ເພາະສະນັ້ນ ຂ້າພະເຈົ້າຢາກໃຫ້ປະຊາຊົນຄົນລາວເຮົານີ້ ເວົ້າແລ້ວເວົ້າອີກ ບໍ່ວ່າລາວນອກລາວໃນ ໃຫ້ຮູ້ໃນແຜນການອຸບາດຂອງເຂົານີ້ນະ. ອັນນີ້ແຫຼະຫຼັກຖານພະຍານໃຫ້ຮູ້ຈັກວ່າ ເຂົາຊິກືນກິນລາວມື້ໃດເຮົາກໍບໍ່ຮູ້. ດຽວນີ້ມັນຮ່ວມກັນ ລັດຖະບານກໍອັນດຽວກັນ ແມ່ນບໍ່ລະ? ຕໍ່ໄປມັນໃກ້ເລີຍເດ້ນີ້ ສະພາກັບສະພາອັນດຽວກັນ ເຂົາກໍເວົ້າຊັ້ນເດ້. ບາດນີ້ກໍຍັງແຕ່ເຂົາຊິປະກາດ ບາດນີ້ລາວນີ້ເຂົາຊິປະກາດວ່າບໍ່ມີສະພາເດີ ລາວນີ້ ແລ້ວກໍບໍ່ມີລັດຖະບານແບບພັກ ແລະ ລັດ ປະຊາຊົນຄົນລາວ ບໍ່ມີ ພຸ້ນ ສະພາຢູ່ຫວຽດນາມພຸ້ນ ແລ້ວກໍເຈົ້າ ຫຍັງເຂົາເອີ້ນ ຄະນະລັດຖະບານກໍພຸ້ນ ຢູ່ຫວຽດນາມພຸ້ນ. ພວກເຈົ້າບໍ່ມີຢູ່ເມືອງລາວນີ້ໝົດ. ເຂົາຈະປະກາດເທົ່າໃດຂັ້ນຕໍ່ໄປນີ້ ນັ້ນນີ້ ບອກໃຫ້ເຂົ້າໃຈແນວນັ້ນ. ຂ້າພະເຈົ້າເບິ່ງໄດ໋ ແຕ່ວ່າຈັກແລ້ວ ພວກທ່ານ ທ່ານສະໄຫວ ບໍ່ ທ່ານອອນຈັນ ກໍບໍ່ຮູ້ແຫຼະ ແຕ່ວ່າຂ້າພະເຈົ້ານີ້ເຂົ້າໃຈໄປແນວນັ້ນ ນີ້ບອກ ມັນຊິເປັນອັນດຽວໄດ໋ຕໍ່ໄປນີ້ນະ ເພາະວ່າແຜນການອັນນັ້ນນະ ສັນຍາຂອງມິດຕະພາບພິເສດ 1977 ເດືອນກໍລະກະດາ 78 ກໍລະກະດາ ມັນມີໄວ້ແລ້ວ ທ່ານອາຈານ. ເຂົາປະຕິບັດຕາມຕົວນັ້ນມາແຕ່ຍຸກແຕ່ສະໄໝ ສະໄໝມາ ນຳມາ ນຳມາຢູ່. ແຕ່ອັນນີ້ແຕ່ທຸກຢ່າງນະ ມັນເຍືອງໃຫ້ ບໍ່ວ່າສະພາຄັ້ງທີ 7 ຫວ່າງແລ້ວນີ້ ກໍມີຄົນຫວຽດນາມເຂົາຕາງໜ້າ ເຂົາກໍບໍ່ໄດ້ປະກາດ ແຕ່ມີແຕ່ເຂົາປະກາດເທື່ອນີ້ ທີ່ວ່າປະຊຸມຢູ່ນັ້ນນະ ຢູ່ຊຽງຂວາງຫັ້ນ ເຂົາປະກາດຂຶ້ນນັ້ນ ຈະບອກ ຄັ້ງທີ 10 ບໍ່ ເພິ່ນເວົ້າກັນ. ແຕ່ວ່າທຸກຄັ້ງແຫຼະແມ່ນ ຄືທ່ານເວົ້າ ທ່ານສະໄຫວ ທ່ານອາຈານເວົ້າ ທຸກຄັ້ງແມ່ນເຂົາຮ່ວມກັນໝົດ ແຕ່ເຂົາບໍ່ໄດ້ບອກໃຫ້ເຮົາຮູ້ ເວົ້າແຈ້ງກັນຈະໄປ ເຫັນບໍ່ ແຕ່ກ່ອນນັ້ນ ຂ້າພະເຈົ້າຮ່ວມກັບນາຍບຸນທອນ ອອກທີວີແຕ່ກ່ອນນັ້ນວ່າ ດຽວເວົ້າສົນທະນາກັນເລື່ອງສັນຍານີ້ ສັນຍາພິເສດ ແລະ ມິດຕະພາບພິເສດນີ້ເດ້ ເຂົາເອົາແມ່ນ້ຳຂອງເປັນຂັ້ນເດ້ ແມ່ນ້ຳຂອງຂັ້ນເດ້. ຄັນແມ່ນ້ຳຂອງຂັ້ນກໍສະແດງວ່າ ຝັ່ງນັ້ນຝັ່ງໄທ ຝັ່ງນີ້ກໍລາວ ນີ້ກໍຂຶ້ນກັບແກ້ວ ຊັ້ນຕົວະ ເປັນຮູບນັ້ນເດ້ ທ່ານອາຈານ. ເຮົາຕ້ອງເຂົ້າໃຈ ອາຈານ ຈະວ່າ ຂ້າພະເຈົ້າກໍເວົ້າແລ້ວເວົ້າອີກ ຢາກໃຫ້ຄົນລາວທັງໝົດ ບໍ່ວ່ານ້ອຍວ່າໃຫຍ່ ບໍ່ວ່າເຖົ້າແລະແກ່ ບໍ່ວ່າຊົນຊາດໃດກໍຢ່າ ຄັນເປັນເລືອດລາວທັງເບິດ ໃຫ້ເຂົ້າໃຈ ໃຫ້ຮູ້ຈັກແຈ້ງ ເວົ້າຫຼາຍກໍຍັງ ຫຼາຍຄົນກໍຍັງບໍ່ເຊື່ອ ຍັງບໍ່ຮູ້ຈັກ. ອັນນີ້ເຮົາເວົ້າແຈ້ງເຖິງຂັ້ນນີ້ ໃຫ້ຮູ້ແຫຼະ. ຂ້າພະເຈົ້າວ່າອັນນີ້ນີ້ ໂອ້ ຂ້າພະເຈົ້ານີ້ມີແຕ່ລໍຄອຍວ່າເຂົາຈະປະກາດມື້ໃດກໍບໍ່ຮູ້. ວ່ານີ້ລາວນຳຂຶ້ນກັບແກວແລ້ວເດີນີ້ ຍັງບໍ່ຮູ້. ໃຫ້ເຂົ້າໃຈກັນແນວນັ້ນ ທີ່ຈະບອກ ຍັງບໍ່ຮູ້ໄດ໋ ແຕ່ວ່າເຂົາຊິປະກາດບໍ່ໄດ້ ເຮົາກໍບໍ່ຮູ້ ແຕ່ວ່າເຂົາຢ່ຽງເທົ່ານີ້ ເຮົາກໍເຂົ້າໃຈແລ້ວແຫຼະ ວ່າຊັ້ນ ເຂົ້າໃຈແຈ້ງແຫຼະ. ອັນນັ້ນຂ້າພະເຈົ້າຂໍຂອບໃຈນຳທ່ານອອນຈັນເນາະ ຂໍຂອບໃຈ. ທ່ານສະໄຫວ ມີຄວາມຄິດຄວາມເຫັນຈັ່ງໃດ? ກະສິ່ງທີ່ພວກທ່ານເລົ່າມາທັງສອງນັ້ນ ກໍແມ່ນເບິດຫັ້ນແຫຼະ ເພາະວ່າອັນນັ້ນແມ່ນເບື້ອງຫຼັງເນາະ ເບື້ອງຫຼັງມາຮອດປັດຈຸບັນ. ແຕ່ຕໍ່ໄປນີ້ ຂ້າພະເຈົ້າຢາກເວົ້າເລື່ອງຕໍ່ໄປນີ້ກັບທາງໜ້າອີກ ໃຫ້ມາເວົ້າ. ດຽວນີ້ນີ້ ຄັນຊິເວົ້າແລ້ວ ສາມເສົາຄ້ຳຂອງການບໍລິຫານປະເທດນີ້ ຄືຕົວຢ່າງ ອັນການບໍລິຫານ ນິຕິບັນຍັດ ແລະກະຕຸລາການ ສາມເສົາຄ້ຳ. ເຮົາກໍເບິ່ງໄດ້ວ່າພວກຄະນະບໍລິຫານກໍຄືນາຍົກຫຍັງນີ້ແຫຼະ ກໍມີແຕ່ໄປພົວພັນກັນ ປະຊຸມຜ່ານ ທ່ຽວໄປທ່ຽວມາຢູ່. ບັດນີ້ການນິຕິບັນຍັດກໍຄືພວກຜູ້ແທນກຳລັງປັດຈຸບັນນີ້ລະ ເປັນອັນດຽວກັນແຫຼະ ບໍ່ວ່າເປັນອັນດຽວກໍໄດ້. ແລະ ສາມ ຕຸລາການ ຄືທ່ານອອນຈັນເວົ້າມາ ສານສູງສຸດຂອງສອງພັກສອງລັດນີ້ກໍໄປເອົາກົດໝາຍອັນດຽວກັນ ເອົາອັນດຽວກັນມາເຮັດການນັ້ນ ເລື່ອງຕຸລາການນີ້ນະ ກ່ຽວກັບການຕັດສິນທຸກສິ່ງທຸກຢ່າງນີ້ ກໍອັນດຽວກັນ. ບາດນີ້ ອັນນີ້ໃນປັດຈຸບັນ ພາບຢູ່ປັດຈຸບັນ ພາບຕໍ່ໄປນີ້ແຮງຊິໜັກໜາ. ເປັນຈັ່ງໃດຈະວ່າພາບຕໍ່ໄປໜັກໜາ? ຂ້າພະເຈົ້າເບິ່ງວ່າ ຖ້າຈີນກັບຫວຽດນາມບໍ່ຖືກກັນ ຜິດກັນ ໃຫ້ທ່ານອ່ານຄັກໆ. ເວລາຈີນມາເຮັດບໍລິຫານ ມາເຮັດການຄ້າຢູ່ປະເທດລາວ ຈະໄດ້ຮັບຄວາມຫຍຸ້ງຍາກທີ່ສຸດ. ອັນນີ້ໃຫ້ຄິດເບິ່ງວ່າ ຖ້າສອງປະເທດນີ້ບໍ່ຮ່ວມມືກັນ ກິນລາວ ກິນລາວ ຊິກືນກິນລາວເບິດທັງສອງປະເທດ ບໍ່ວ່າແຕ່ຈີນ ບໍ່ວ່າຫວຽດນາມ. ໃນໄລຍະນີ້ມັນຕ້ອງວຸ້ນ ຢູ່ເມືອງລາວເຮົາຕ້ອງວຸ້ນທີ່ສຸດ. ວຸ້ນເລື່ອງຫຍັງ? ເລື່ອງຈີນຊິ ແປວ່າ ແຂ່ງຂັນກັບຫວຽດນາມ, ຫວຽດນາມຈະຕ້ອງຍາດແຍ່ງກັບຈີນໃນເມືອງລາວ ໃຫ້ຄົນເຫັນ. ແຕ່ປັດຈຸບັນນີ້ບໍ່ທັນເຫັນໂຕນັ້ນ. ຄັນບໍ່ທັນເຫັນ ແປວ່າເຂົາຮ່ວມກັນແລ້ວ. ເພາະການທະຫານຫວຽດນາມກຳເມືອງລາວ, ເສດຖະກິດເກັດກຳ. ເປັນຫຍັງຫວຽດນາມຈຶ່ງຄ່ອຍໃຫ້ຈີນມາກຳເລື່ອງເສດຖະກິດຢູ່ໃນເມືອງລາວ? ຄັນວ່າຫວຽດນາມມີອິດທິພົນຢູ່ໃນເມືອງລາວ ໃຫ້ຄິດຄັກໆ ໃຫ້ຄິດຄັກໆ ໂຕນີ້ນີ້ ພວກທ່ານຊິເຫັນແຈ້ງອອກມາ. ແຕ່ສອງຄົນ ຈີນກັບຫວຽດນາມນີ້ ແມ່ນພວກຊິມາກືນກິນລາວທີ່ເບິດສອງປະເທດ, ແຕ່ເຂົາຮ່ວມໃຈກັນກິນ, ປັນກັນກິນ, ປັນເສັ້ນຂະໜານກັນ. ເຈົ້າລວງ ດຽວນີ້ຈີນລວງໄປຮອດທາງໃຕ້ກໍໄດ້, ມາຮອດທາງເໜືອກໍແມ່ນຈີນເບິດແຫຼະ. ການຊິໄປລົງທຶນການຄ້າຢູ່ທາງໃຕ້, ຖ້າແມ່ນສອງປະເທດນີ້ຜິດກັນ, ຖ້າສອງປະເທດນີ້ຍາດແຍ່ງກັນໃນເມືອງລາວນະ, ມັນຕ້ອງໄດ້ມີຄວາມວຸ້ນວາຍເກີດຂຶ້ນ ແມ່ນບໍ່? ລະຫວ່າງຄວາມຄິດຂອງຄົນການຄ້າຍາດແຍ່ງກັນ. ແຕ່ອັນນີ້ບໍ່ໄດ້ຍາດແຍ່ງເດ້, ປ່ອຍໃຫ້ເຈົ້າເຂົ້າມາ, ເພາະເຈົ້າເຂົ້າມາເທົ່າໃດ ເຈົ້າເອົາເງິນເຂົ້າມາ. ຜູ້ຊິໄດ້ແມ່ນໃຜ? ກໍຫວຽດນາມໄດ້ຫຼາຍກວ່າລາວ. ລາວບໍ່ໄດ້ຫຍັງເລີຍ. ໃຫ້ຄິດຄັກໆ, ລາວເປັນຫຍັງບໍ່ໄດ້ຫຍັງ, ມັນຈະຄ່ອຍທຸກຍາກຫຼາຍກວ່າ. ໃຫ້ເຂົ້າໃຈວ່າຊັ້ນ. ບັດນີ້ເສດຖະກິດດີທີ່ສຸດຢູ່ໃນເອເຊຍ, ເກືອບວ່າຫວຽດນາມຊິແຊງເບິດທຸກປະເທດໃນແຖວເອເຊຍ, ນອກຈາກແຊງສິງກະໂປບໍ່ໄດ້. ແຕ່ວ່າເລື່ອງໄທນີ້ກໍສູສີກັນແລ້ວເດ້. ໃຫ້ເຂົ້າໃຈຈັ່ງຊັ້ນ, ຈັກໃຜຊິຕໍ່ໃຜລະ ລະຫວ່າງຫວຽດນາມກັບໄທ. ເຮົາຄິດຈັ່ງຊີ້ ເລື່ອງການຄ້າຕົວນີ້ນີ້ນະ, ເລື່ອງເສິກຊາຍແດນ ຫຼືວ່າອີ່ຫຍັງນີ້ ພວກເຂົາຍັງວ່າມັນຊິບໍ່ປະກາດດອກ, ມັນຊິກືນກິນໄປ ແບບດຽວກັບຫຼາຍໆປະເທດຢູ່ຂ້າງປະເທດເຮົາ ທີ່ຕົກໄປເປັນປະເທດອື່ນໂດຍທາງອ້ອມ. ເຮົາເບິ່ງນີ້ຄືແມ່ນເປັນປະເທດຢູ່, ແຕ່ວ່າການບໍລິຫານບໍ່ທຸກສິ່ງທຸກຢ່າງ ມັນຂຶ້ນກັບປະເທດອື່ນໆຄືກັນ ທີ່ມັນຢູ່ຫັ້ນຫຼາຍ. ຖ້າປະເທດໃດມັນຫຼາຍກວ່າໝູ່, ປະເທດນັ້ນກໍມີອິດທິພົນຢູ່ໃນປະເທດນັ້ນ. ເຂົ້າໃຈບໍ່? ຊົນຊາດເຜົ່າໃດທີ່ມາຢູ່ໃນຊາດນັ້ນຫຼາຍກວ່າໝູ່, ກໍ ຊົນຊາດນັ້ນແຫຼະຊິເປັນຜູ້ຄອງປະເທດນະ. ມັນຊິໄປເປັນທຳນອງແບບນັ້ນນະ ຜູ້ຂ້າເບິ່ງ ມັນບໍ່ຍຶດເອົາກັນດອກ. ຂະໜາດຕໍ່ໄປນີ້ ຂ້າພະເຈົ້າສັງເກດເບິ່ງ ມັນຊິໄປພົວພັນກັນເປັນເລື່ອງຄອບ ເລື່ອງສາຍ ອີສັງ ສຳພັນ ເລື່ອງປະຊາຊົນເຮົາເຊື່ອມເຂົ້າ ເອົາກັນເປັນຜົວເປັນເມຍ ແລ້ວກໍອອກລູກຂຶ້ນມາເປັນໜໍ່ເປັນແໜງ ແລ້ວກໍມັນກືນກິນກັນທາງອ້ອມນະ. ເຂົາເອີ້ນວ່າກິນແບບສາຍກຳມະພັນບໍ ຫຼືອີ່ຫຍັງນີ້ຕ່າງໆ ມັນຊິໄປທຳນອງນັ້ນ. ຄຳວ່າ ຂ້າພະເຈົ້າຄິດຢູ່ເດີ ຄູ່ມື້ນີ້ ກໍລອງຄິດນຳກັນວ່າ ເຮົາຊິປ້ອງກັນຕົວນີ້ໄດ້ຢ່າງໃດ? ເຮົາຕ້ອງປ້ອງກັນຕົວນີ້ໄດ້ ຖ້າວ່າເຮົາມີເຂດແດນ ມີອະທິປະໄຕເປັນຂອງເຮົາເອງ. ຄົນເຂົ້າມາເຮົາກໍຕ້ອງຈຳກັດ ບໍ່ແມ່ນບໍ່ມີຈຳກັດ ຄືຄູ່ມື້ນີ້ມັນບໍ່ໄດ້ມີຈຳກັດເດ້. ຄັນມາແລ້ວ ລັດຖະບານເຂົາກໍນຳມາອີກ ສະພາເຂົາກໍນຳມາອີກ ບອກວ່າໃຫ້ສັນຊາດແກ່ຄົນຂ້ອຍເດີ ຊິເປັນໝື່ນເປັນພັນເປັນເທົ່າໃດກໍໃຫ້ໂລດ ໃຫ້ໂລດ ໃຫ້ໂລດ. ເຈົ້າຜູ້ບໍ່ມີອິດທິພົນ ເຈົ້າກໍຕ້ອງໄດ້ໃຫ້ເຂົາ ໃນເມື່ອເຈົ້າຢູ່ໃນກຳມືຂອງເຂົາ. ມັນຊິມາທຳນອງນີ້ ມັນບໍ່ໄດ້ມາທຳນອງວ່າ ຂ້ອຍຊິມາຍຶດເອົາບ້ານເຈົ້າ ແຕ່ມັນກໍຍຶດໃນໂຕ ເພາະເຮົາບໍ່ມີເຂດນ້ຳແດນດິນ. ປັດຈຸບັນນີ້ ແໜງດີອີກ ມາພວກອັນນັ້ນ ອີສັງກໍ AEC ເພິ່ນມາອີກ ເລື່ອງ Asian Community ນີ້ນະ ເລື່ອງອັນເອຊຽນເຮົານີ້ ໂຕນີ້ກໍເຮັດໃຫ້ມັນຂອບເຂດດິນແດນ ດິນດອນຕອນຫຍ້ານີ້ ມັນໄປຫາກັນໄດ້ຢ່າງສະບາຍ ໝາຍຄວາມວ່າເປີດປະຕູອີກໂຕໜຶ່ງ. ໂຕນີ້ແຫຼະເຮັດໃຫ້ເຮົາມີບັນຫາຢູ່ທຸກມື້ນີ້. AEC ນີ້ ໃຜວ່າເບິ່ງກໍວ່າດີ ແຕ່ຄວາມຈິງແລ້ວບໍ່ດີສຳລັບປະເທດນ້ອຍຄືເຮົາ. ປະເທດໃຫຍ່ເຂົາມີຂອບເຂດເດ້ ເພາະເຂົາກັບຈຳນວນຄົນເຂົາໄດ້ ເຂົາບໍ່ໃຫ້ຄົນໃດເຂົ້າມາ ມາໄດ້ ມາເຮັດການຢູ່ບ້ານຂ້ອຍ ແຕ່ເຈົ້າຊິມາເປັນຄົນຂ້ອຍບໍ່ໄດ້. ແຕ່ບໍ່ຄືເມືອງລາວ ໂອ້ຍ ມາເປັນໂລດ ອາເຊຍປາກພາສາລາວບໍ່ທັນເປັນ ກໍມາເປັນໂລດ ຂ້ອຍເຊັນໃຫ້ ເຈົ້າເອົາເງິນຈ້າງແລ້ວກໍແມ່ນໄດ້ໂລດ ເປັນໂລດ. ມັນຕ່າງກັນກັບອັນການມີເອກະລາດສົມບູນຄືປະເທດຕ່າງໆ. ລາວເຮົາມັນຕົກຢູ່ບ່ອນນີ້. ພວກທ່ານນະ ຜູ້ນຳຂອງອັນ ສປປ ລາວ ຄູ່ມື້ນີ້ ຄວນມີສະຕິລະວັງໂຕ ຄວນຮູ້ຈັກວ່າລາວມັນຊິບໍ່ເຫຼືອແລ້ວ ຖ້າພວກທ່ານເຮັດແບບນີ້ ໃຫ້ເຈັກ ໃຫ້ຈີນ ໃຫ້ຫວຽດນາມເຂົ້າມາຢ່າງບໍ່ມີກຳນົດ. ເວລານະ ຕໍ່ໜ້າຕໍ່ໄປ ພວກທ່ານກໍຊິເປັນທາດຂອງເຂົາຄືກັນ. ບໍ່ວ່າແມ່ນແຕ່ປະຊາຊົນລາວເຮົານ້ອຍໆແດ່ໆ ພວກທ່ານກໍຊິເຈີຄືກັນໂຕນີ້. ບໍ່ເຊັ່ນທ່ານກໍແມ່ນເຊັ່ນລູກເຊັ່ນຫຼານຂອງທ່ານ ຊິເປັນຂີ້ຂ້ອຍຂີ້ຂ້າເຂົາ ໃຫ້ຄິດເອົາຄັກໆ. ອັນນີ້ພວກຂ້າຢາກເວົ້າຈັ່ງຊັ້ນເນີ ທ່ານອາຈານ. ເຈົ້າ ຈັ່ງຊັ້ນແຫຼະ ກໍທຸກຄົນກໍຮູ້ແລ້ວ ເພາະວ່າແຜນການ ການກືນອັນຂອງຫວຽດນາມທີ່ກືນກິນລາວທຸກມື້ນີ້ນະ ເຂົາບໍ່ໄດ້ຢຸດຢ່ອນເດ້ທຸກມື້ນີ້ ໂດຍສະເພາະແລ້ວກໍທຸກຄົນກໍຍັງບໍ່ເຂົ້າໃຈ ລູກຫຼານລາວລຸ້ນໃໝ່ນີ້ ເວົ້າຄວາມຈິງ ເຂົາບໍ່ເຂົ້າໃຈ. ເຊັ່ນຕົວຢ່າງວ່າ ເຂົາມາສ້າງໂຮງຮຽນໂຮຈິມິນຢູ່ອັນນະຄອນວຽງຈັນນີ້ ໂຮງຮຽນໂຮຈິມິນຢູ່ອັນນະເມືອງສີໂຄດຕະບອງ ອັນນັ້ນແຫຼະເປັນອັນຕະລາຍທີ່ຮ້າຍແຮງທີ່ສຸດ ເປັນບ່ອນອົບຮົມບົ່ມນິໄສອັນຂອງລູກຫຼານລາວລຸ້ນໃໝ່ ຍຸກໃໝ່ ໂດຍສະເພາະແລ້ວກໍແມ່ນລູກຫຼານລາວເຊື້ອຊາດອັນນະຫວຽດນາມນີ້ແຫຼະ ເຂົາກຳລັງແຜ່ພັນດຽວນີ້ຫຼາຍຂຶ້ນ ຫຼາຍຂຶ້ນ ໂດຍສະເພາະຫວຽດນາມ ອັນນະ ລູກຊອດຈີນບໍ ລູກຊອດອັນນະຫວຽດນາມນີ້ ອັນນີ້ແຫຼະ ໃນອະນາຄົດຂ້າງໜ້ານີ້ ໂຕນີ້ແມ່ນອັນຕະລາຍຮ້າຍແຮງທີ່ສຸດສຳລັບຄວາມເປັນລາວຂອງເຮົາ ໂດຍສະເພາະແລ້ວກະໃນເມື່ອພວກນີ້ນີ້ນະ ເຂົາເຕີບໂຕຂຶ້ນມາອີກ 50 ປີຂ້າງໜ້ານະ ແມ່ນຢູ່ ຄັນຖ້າວ່າອຸປະມາວ່າມີການປ່ຽນແປງ ມີການເລືອກຕັ້ງ ມີຫຼາຍພັກ ແລ້ວຄົນພວກນີ້ເຂົາມີເຊື້ອສາຍຫວຽດນາມ ເຊື້ອສາຍຈີນ ກໍແນ່ນອນລະ ເຂົາກໍຕ້ອງເລືອກອັນນາພັກເຂົາ. ອັນນີ້ແມ່ນແຫຼະ ພວກເຮົາຕ້ອງຄິດໃນຂັ້ນອັນນາອະນາຄົດຂ້າງໜ້ານີ້ນະ ເພາະວ່າຫຍັງ ເມືອງລາວນີ້ມັນກໍຮູ້ແລ້ວເປັນບ່ອນທີ່ວ່າໃຫ້ອັນນາຈີນກັບຫວຽດນາມທີ່ວ່າມາຍາດແຍ່ງ ສ້າງຜົນປະໂຫຍດ ກອບໂກຍເອົາຜົນປະໂຫຍດຂອງຊາດລາວ ໄປສ້າງຄວາມຮັ່ງມີແກ່ອັນນາ ຄືຈີນຫວຽດນາມອັນນາທຸກມື້ນີ້ນະ. ນີ້ແຫຼະ ຄຳໂບລານເພິ່ນເວົ້າແລ້ວມັນຖືກ ຄວາຍຊົນຄວາຍມັນແພ້ຫຍ້າແພດ ຜູ້ຊິຕາຍປະຊາຊົນທຸກມື້ນີ້ແມ່ນປະຊາຊົນເດ້. ທຸກມື້ນີ້ການລົງທຶນ ບໍ່ວ່າໂຄງການຕ່າງໆ ການສຳປະທານຕ່າງໆ ລະແມ່ນເພື່ອຫຍັງ? ເພື່ອຜູ້ນຳ ເພື່ອຜົນປະໂຫຍດຂອງນາຍທຶນ ເພື່ອທະນາຄານ ແມ່ນບໍ່? ຄືພວກມີອຳນາດຈັ່ງຊີ້ ເຊັ່ນສ້າງເຂື່ອນເທື່ອໜຶ່ງນີ້ມັນໄດ້ເທົ່າໃດລະ? ຫຼາຍເຊັ່ນຊື່ໆ ມັນໄດ້ເທົ່າໃດລະບັດນີ້? ແລ້ວບັດນີ້ຄ່າສຳປະທານເດ? ຄ່າຜົນປະໂຫຍດສ່ວນແບ່ງເດ? ມັນຕົກຢູ່ໃຜ? ແລ້ວປະຊາຊົນໄດ້ຫຍັງແດ່ທຸກມື້ນີ້ນະ? ເຊັ່ນຕົວຢ່າງຄືອັນເຂື່ອນນ້ຳທານະ ອັນຫຼວງນ້ຳທານະ ເຂື່ອນຈີນຫັ້ນແຫຼະ ມັນມີບໍ່ປະເທດໃດທີ່ວ່າເຂົາເຮັດກັບປະຊາຊົນລາວແບບນີ້ແນ່ນະ? ເອົາປະຊາຊົນລາວໄປໄວ້ຢູ່ສັນພູພຸ້ນນະ. ແລ້ວຄິດບໍ່ອະນາຄົດຂ້າງໜ້າ ບັດວ່າມີອັນນ່າຝົນຕົກຟ້າລົມ ຫຼືວ່າມີອັນນັ້ນມາ ດິນນັ້ນມັນຊິບໍ່ເຈື່ອນບໍ່? ເພາະວ່າສັນພູກອງຕັ້ງຈົກກົກຢູ່ພຸ້ນນະ ນ້ຳກໍບໍ່ໄປ ແລ້ວຖະໜົນຫົນທາງບໍ່ມີ ການຄ້າຂາຍ ມີຫຍັງກໍບໍ່ມີ ໂຮງຮຽນໂຮງໝໍມີຫຍັງ ແລ້ວມັນເຮັດກັບປະຊາຊົນລາວ ມັນເຮັດແບບໃດ? ພວກນີ້ມັນເປັນຜູ້ນຳລາວ ຫຼືມັນເປັນມີຫຍັງກັນແທ້ທຸກມື້ນີ້? ພວກເຮົາຕ້ອງມາຄິດຊ່ອຍກັນຕິເລື່ອງນີ້. ຄັນເວົ້າຢາກໜັກເດ້ເນາະ ຢ່າເວົ້າແຮງເດ້ເນາະ ທ່ານອາຈານເນາະ. ຂ້າພະເຈົ້າຢາກເສີມໜ້ອຍໜຶ່ງເດີທ່ານອາຈານ ຂໍໂທດຫຼາຍເນາະ ຢາກເສີມທາງຄວາມເວົ້າຂອງທ່ານ ຂໍໂທດທ່ານຫຼາຍ ເພາະວ່າຂ້າພະເຈົ້າມີເວລາໜ້ອຍທີ່ສຸດ ເພາະວ່າເສີມທ່ານສະໄຫວ ແລ້ວກໍທ່ານອາຈານ ພວກທ່ານເວົ້າມາມັນຖືກໝົດແຫຼະທ່ານ ແຕ່ວ່າຂ້າພະເຈົ້າຢາກເສີມເຂົ້າອີກ ເພື່ອມັນແຈ້ງໃຫ້ປະຊາຊົນລາວຮູ້ແຈ້ງເຫັນຈິງ. ຄືທ່ານສະໄຫວເວົ້າ ເປັນຫຍັງຫວຽດນາມກັບຈີນກັບຫວຽດນາມມັນຈຶ່ງຮ່ວມມືກັນແບບນັ້ນ? ຊິເວົ້າໃຫ້ຟັງ ເພາະວ່າຄະນະລັດຖະບານລາວນະ ພັກ ແລະ ລັດນີ້ນະ ມັນແມ່ນຢູ່ຄວາມເວົ້າຫັ້ນ ແຕ່ວ່າຄົນທີ່ເຮັດວຽກຢູ່ຫັ້ນນະ ສີ່ຫ້າຄົນຫັ້ນນະ ສີ່ຫ້າ ຫຼືວ່າ 11 ທ່ານຢູ່ຫັ້ນນະ ແມ່ນຄົນແກວໝົດ ທ່ານປະທານອາຈານ ເຮັດວຽກໃຫ້ແກວໝົດ. ແຕ່ວ່າເຮົາບໍ່ຮູ້ໃຈ ປະຊາຊົນເຮົາບໍ່ຮູ້ເທື່ອ ເຮັດວຽກໃຫ້ແກວ ແກວເປັນຫຍັງ? ແກວນີ້ຂໍກິນຜົນປະໂຫຍດຈາກຈີນ ເພາະວ່າຈີນມັນມີເງິນເດ້ ເຂົ້າມາເຈົ້າເຮັດຫຍັງ ຂ້ອຍກໍຕ້ອງສັກເປີເຊັນ ສັກຫຍັງ ຄືທາງລົດໄຟນີ້ ສົມມຸດວ່າລາວນີ້ໄດ້ 40 ເປີເຊັນ ຕ້ອງໃຫ້ແກວ 25 ເປີເຊັນ ເທົ່າໃດກໍບໍ່ຈັກ ມັນເປັນຊັ້ນໃດ. ບັດນີ້ສ້າງເຂື່ອນ ສ້າງຫຍັງຕ່າງໆ ສ້າງເສດຖະກິດພິເສດ ແຕ່ລະບ່ອນແຕ່ລະບ່ອນ ມັນແກວສັກເປີເຊັນເດ້ ທ່ານອາຈານ. ໂດຍທີ່ລັດຖະບານຍອມນະ ດຽວນີ້ຍອມອ່ອນຕົວນະ ຂ້ອຍຍອມເຈົ້າ ຍອມແກວ ຂ້ອຍຢູ່ໃຫ້ແກວ ເຮັດວຽກໃຫ້ແກວ ອອກແຈ້ງ ຊິແມ່ນສະພາ ແລະ ຊິແມ່ນພັກ ແລະ ລັດກະຢ່າຢູ່ໃນລາວຫັ້ນ ເຮັດວຽກໃຫ້ແກວໝົດຢູ່ໃນຫັ້ນ ເພາະວ່າຄົນແກວຢູ່ຫັ້ນ ຟັງຄວາມແກວໝົດທຸກຢ່າງ ແລ້ວກໍຍອມໄປນຳແກວ ແກວສັ່ງໃດກໍໄດ້ ສັ່ງວ່າ ຢ່າຢຸດໄດ໋ ທອງລຸນ ໂຕຢ່າຍຶກໄດ໋ ມີບັນຫານະທອງລຸນ ຫົດຍາວມາທອງລຸນນີ້ກໍດີ ປະທານສະພາກໍຍັງ ອີຫຍັງກໍຢ່າຫົດ ຢ່າໄດ້ ຢ່າໄປເວົ້າກັນໄດ໋ ຈັກໜ້ອຍມີເລື່ອງໄດ໋ ຫາຍສາບສູນໄດ໋ ຈັກໜ້ອຍນະ ບໍ່ຢ້ານເດ້. ເພາະສະນັ້ນ ກູຕ້ອງປ່ອຍໃຫ້ແກວມັນເຮັດ ແກວດີລລິງກັບຈີນເອງ ສົນທະນາກັບຈີນນີ້ ຄຸນເຮັດໄດ້ແລ້ວແຕ່ ຢ່າບອກ ອັນນີ້ເຮົາຢາກເວົ້າໃຫ້ຄົນລາວເຮົາຮູ້ແຈ້ງເຫັນຈິງ ວ່າລາວເຮົາມັນຂຶ້ນກັບຫວຽດນາມຢູ່ແລ້ວທຸກຢ່າງ ບໍ່ວ່າອຳນາດຕຸລາການ ອຳນາດສິດນິຍະບັນຍັດ ອຳນາດການທະຫານ ອຳນາດຫຍັງກໍຢ່າ ທຸກສີ່ບັນຫາອຳນາດຂຶ້ນກັບແກວໝົດທຸກຢ່າງ. ຈີນດຽວນີ້ເຂົາເວົ້າຊີ້ຊະ ເຂົາມີສ່ວນໄດ້ສ່ວນເສຍກັບຈີນ ເພາະວ່າໝໍນີ້ອາໄສເງິນ ໝໍແກວນີ້ ແລ້ວເຂົາຊິແບ່ງດິນລາວໃຫ້ເປັນສອງພາກສ່ວນ ຕາມຂ້າພະເຈົ້າອ່ານໄດ້ນີ້ໄດ໋. ຄັນເຂດປາກຊັນ ເຂດວຽງຈັນນະ ມຶງເອົາຊະສ່ວນນີ້ຂຶ້ນໄປເໜືອພຸ້ນ ແຕ່ວ່າເຂດໃຕ້ລົງມາຢ່າມາຫຍຸ້ງໄດ໋ ບັກຈີນໄດ໋ ມີບັນຫາຄືກັນໄດ໋ ເຂົາແບ່ງກັນໃນເຮືອນໄດ໋. ເຮົາຕ້ອງເບິ່ງສະພາບການແບບນັ້ນ. ອັນນີ້ຂ້າພະເຈົ້າຢາກແຍງໃຫ້ພວກຄົນລາວເຮົາຮູ້ແຈ້ງວ່າອັນໃດເປັນອັນໃດ ເພາະວ່າຜ່ານມາຍັງບໍ່ຮູ້ ຂະໜາດຊື່ຂອງໄກສອນຍັງບໍ່ຮູ້ວ່າແມ່ນແກວ ທຸກຄົນກໍວ່າໄກສອນ ໄກສອນ ຄົນລາວ ຄົນລາວ ລາວປາກແກວ ແກວ 100 ເປີເຊັນ ໄກສອນນັ້ນ ຊື່ແທ້ມັນຊື່ໄກຊົງ ເຂົາເຈົ້າເວົ້າອີກ ພໍ່ແກວແມ່ແກວຈາກຮາໂນ້ຍ ມານຳພໍ່ ພໍ່ມາເອົາແມ່ໃໝ່ ມາເອົາຍາແມ່ດົກຫັ້ນ ໃຫ້ເຂົ້າໃຈແນວນັ້ນ ຂ້າພະເຈົ້າຮູ້ ແລ້ວບັດນີ້ຄົນລາວເຮົາເຊື່ອ ເປັນຫຍັງຈຶ່ງໃສ່ເມືອງສະຫວັນນະເຂດເປັນເມືອງໄກສອນ ເພາະວ່າເຂົາເຊື່ອແກວເດ້ ໃສ່ຊື່ແກວໄດ້ ທ່ານອັນນີ້ບອກ ເພາະສະນັ້ນຂ້າພະເຈົ້ານີ້ຢາກເຍືອງ ບັດນີ້ຄຳໄຕແມ່ນໃຜ ຖາມຄືນ ສີທັນດອນແມ່ນໃຜ ກໍແມ່ນແກວ ຈຸມມະລີແມ່ນໃຜອີກ ສັກໄປກໍແມ່ນແກວອີກຕື່ມອີກ ທ່ານ ບຸນຍັງແມ່ນໃຜ ອາດຈະແມ່ນ ບໍ່ແມ່ນແກວ ກໍອາດຈະເຂົາໄປລ້ຽງແຕ່ນ້ອຍໆ 4 ປີ 5 ປີ ພວກທອງລຸນນີ້ຄືກັນເດ້ ຢ່າບອກ ແມ່ນລາວຢູ່ ເຂົາໄປສັກ ເຂົາໄປລ້າງສະໝອງຕັ້ງແຕ່ເກີດມາ ເຂົາໄປໂລດ ພວກນີ້ ຂ້າພະເຈົ້າເວົ້າແຈ້ງເດ້ ພວກ 11 ທ່ານ ພວກທ່ານນະ ເຖິງບໍ່ແມ່ນຢູ່ເລືອດລາວເຄີຍຜ່ານ ແຕ່ວ່າສະໝອງນີ້ນະ ກັບຈິດໃຈນີ້ນະ ເປັນແກວນະ ສະໝອງກັບຈິດໃຈນີ້ ນັບຕັ້ງແຕ່ 11 ທ່ານ ບໍ່ໄດ້ທ່ານ ພວກຜູ້ແທນຄືກັນ ບາງຄົນສ່ວນຫຼາຍ ພໍ່ບ້ານຕາແສງ ພໍ່ບ້ານ ເຈົ້າເມືອງ ເຈົ້າແຂວງ ຢູ່ໃນຫັ້ນ ມີແຕ່ສະໝອງແກ້ວ ເລືອດແກ້ວໝົດ ຊິເຈົ້າແມ່ນເລືອດກໍແມ່ນຈິດໃຈແກ້ວ. ເພາະສະນັ້ນ ເປັນຫຍັງຢາກເຍືອງໃຫ້ຮູ້ຈັກວ່າ ທີ່ວ່າສຳຄັນທີ່ສຸດແມ່ນ ສະຫາຍທອງລຸນສັ່ງຫຍັງບໍ່ໄດ້. ໜຶ່ງ ສັ່ງບໍ່ໃຫ້ເອົາອອກ ກໍຍັງອອກ. ສອງ ສໍ້ລາດບັງຫຼວງ ຈັບຜູ້ນັ້ນຈັບຜູ້ນີ້ ເວົ້າຢູ່ 900 ຄົນ ເທົ່ານັ້ນນີ້ ຫາກເອົາມາລົງໂທດບໍ່ໄດ້. ສາມມາກໍເລື່ອງ ມີຫຍັງຫຼາຍຢ່າງ ເລື່ອງອັນນັ້ນ ກິນ ເລື່ອງການບໍ່ໃຫ້ຈີນມາປູກອີ່ຫຍັງ ປູກກ້ວຍປູກຫຍັງ ເຮັດບໍ່ໄດ້ ເຮັດບໍ່ໄດ້ ຕົວເອງເຮັດບໍ່ໄດ້ ເພາະວ່າຕົວເອງບໍ່ມີອຳນາດ. ດຽວນີ້ມັນຮົ່ວຢູ່ເມືອງລາວ ຮົ່ວ ບໍ່ມີກົດໝາຍ ບໍ່ມີ ມີຢູ່ກົດໝາຍ ເຂົາໃຊ້ບໍ່ໄດ້. ທຸກຄົນເໜືອກວ່າທອງລຸນ ເໜືອກວ່າໝົດ. ຂະໜາດພໍ່ບ້ານນະ ຍັງມີສິດນະ ຢູ່ໃນເມືອງລາວ ມີສິດໄປຍຶດດິນປະຊາຊົນ ພໍ່ບ້ານຊື່ໆເດ້. ອັນນີ້ໃຫ້ເຂົ້າໃຈນຳກັນຈັ່ງຊັ້ນ. ເຈົ້າເມືອງເຈົ້າແຂວງເປັນຫຍັງຈຶ່ງມີອຳນາດ ແລະ ທອງລຸນຈະໄປສັ່ງເຂົາໄດ້ຫຍັງ? ອັນນີ້ຈະສົ່ງຂ່າວໄປຫາສະຫາຍທອງລຸນເດີ ໃຫ້ເບິ່ງນຳກັນ ເບິ່ງໂຕນີ້ໃຫ້ເຂົ້າໃຈນັ້ນ. ເພາະສະນັ້ນ ພວກທ່ານເວົ້າມາມັນຖືກແລ້ວ ຂ້າພະເຈົ້າເສີມຊື່ໆ ຢາກແຍງໃຫ້ມັນແຈ້ງໂຕນີ້ ຈຶ່ງຈະເຂົ້າໃຈຄົນລາວ. ສ່ວນຫຼາຍຄົນລາວຍັງ ໂອ້ຍ ບໍ່ແມ່ນດອກ ບໍ່ແມ່ນດອກ ຍັງບໍ່ເຊື່ອ. ຂະໜາດເຂົາເວົ້າ ຂໍໂທດນະ ທຸກຄົນເວົ້າ ເວົ້າຢາບ້າບາບໃນຊີວິດ ໃຜກໍອອກ ຢູທູບເຂົາກໍອອກໝົດ ແຕ່ຍັງບໍ່ເຊື່ອນີ້ນະ ຄົນລາວຄືມາຜືດແທ້. ອັນນີ້ແຫຼະ ຂ້າພະເຈົ້າຢາກເຍືອງໃຫ້ຮູ້ຈັກ. ມື້ນີ້ຂ້າພະເຈົ້າ ພວກທ່ານກໍເຊີນຂ້າພະເຈົ້າມາ ຂ້າພະເຈົ້າກໍຍິນດີ ເພາະຂ້າພະເຈົ້າຈັ່ງຊັ້ນ ຂອບໃຈນຳທ່ານທັງສອງທ່ານ ຂອບໃຈ. ອັນ ຄືກັນກັບຕົວຢ່າງຕົວນີ້ເນາະ ລາງຄົນ ລາງຄະນະທີ່ຢູ່ໃນເມືອງລາວຫັ້ນນະ ເພິ່ນຕີລາຄາ ໂອ້ ພັກລັດເຮົາສະຫຼາດ ໂອ້ ເກັ່ງຫຼາຍ ສະຫຼາດຫຼາຍ. ເປັນຈັ່ງໃດຈັ່ງວ່າສະຫຼາດ? ເພິ່ນວ່າປະເທດໃດແດ່ທີ່ເກັ່ງຄືລັດຖະບານລາວ ຫຼືວ່າຄະນະລັດຖະບານ ສປປ ລາວ ເພາະເຂົາສະຫຼາດ ເພາະເຂົາສາມາດດຶງເອົາອິດທິພົນສອງປະເທດນີ້ມາຢູ່ໃນປະເທດ ສ້າງສາປະເທດລາວໃຫ້ຈະເລີນ. ປະເທດຈີນກໍອິດທິພົນສູງສຸດເນາະ ການເສດຖະກິດ. ປະເທດຫວຽດນາມເລື່ອງກຳລັງທະຫານ ເພິ່ນວ່າລາວນີ້ສາມາດຫຼາຍ ເພິ່ນວ່າສຸດຖຽງກັບຂ້າພະເຈົ້າດອກ ລາງຄົນ ຕອນຂ້າພະເຈົ້າເມືອເມືອງລາວ ຂ້າພະເຈົ້າກໍຢາກຖາມ ບໍ່ຢາກເວົ້າແຮງໃຫ້ເພິ່ນຟັງ. ເພິ່ນວ່າ ໂອ້ ລັດຖະບານເຮົານີ້ສະຫຼາດຫຼາຍ ຕ້ອງຫຼິ້ນກັບຈີນກັບຫວຽດນາມ ເພື່ອຊິສ້າງປະເທດຊາດບ້ານເມືອງເຮົາຈະເລີນ. ເຈົ້າຂອງກໍ ໂອ້ ສະໝັກເຮືອນເດ້ ຢາກເວົ້າເດ້ ອົດເດີ ຄັນບໍ່ອົດເດ້ ຫ້ອຍ ຢາກເອົາຈົນຊິບໍ່ໄດ້ກັບຄືນມາພຸ້ນເດ້ ຊິຖຽງເພິ່ນ. ມັນນັກບໍ່ກ້າຖຽງຫຼາຍເນາະ. ເຂົາກໍວ່າເຂົາສະຫຼາດຫຼາຍ ທີ່ເຂົາຫຼິ້ນຈັບປາສອງມືນີ້ນະ ໝາຍຄວາມວ່າເອົາທັງແກ້ວ ເອົາທັງຫວຽດຈີນ ວ່າຊັ້ນຊະ. ແຕ່ເຂົາວ່າເຂົາບໍ່ຈັກຊະວ່າມື້ໜຶ່ງເຂົາຊິຕາຍ ເຂົາຊິຕາຍໃນໄວໆນີ້ແຫຼະ ຍ້ອນເພິ່ນຈັບປາສອງມື. ຄືຕົວຢ່າງ ອາເມລິກາມັນໄປປະກາດອັນທ້າວ ປອມພຽວ ອັນໃໝ່ ລັດຖະມົນຕີຕ່າງປະເທດຂອງອາເມລິກາໄປເວົ້ານະ ເຈົ້າເລືອກຂ້າງຊະດຽວນີ້ ປະເທດແຖວເອເຊຍເຈົ້ານະ ເຈົ້າຊິໄປທາງຈີນກໍໃຫ້ໄປ ເຈົ້າຊິມາທາງຂ້ອຍກໍໃຫ້ມາທາງຂ້ອຍ. ເຫັນບໍ່? ຄຳປະກາດໂຕນີ້ນີ້ສຳຄັນເດ້ ໃຫ້ພວກທ່ານຟັງຄັກໆ. ມັນຈະເກີດບໍ່ໄດ້ດົນປານໃດດອກ ໃນໄວໆນີ້ແຫຼະ. ໃຫ້ທ່ານເລືອກທາງ ຄັນວ່າເລືອກທາງ ມັນຕ້ອງມີເດັດຂາດແນວໃດແນວໜຶ່ງ. ແຕ່ຄືຕົວຢ່າງ ຂະເໝນກໍເລືອກທາງແລ້ວເນາະ ເອົາທາງຈີນ. ບັດນີ້ຫວຽດນາມນີ້ກໍເລືອກວ່າຊິເອົາທາງອາເມລິກາ. ໃຫ້ລາວເດຊິເລືອກເອົາທາງໃດ? ບັດນີ້ຜູ້ຂ້າຊິຖາມ ບໍ່ຖາມດອກເລື່ອງປະເທດໄທ ປະເທດອື່ນ. ຂ້າພະເຈົ້າຊິຖາມປະເທດລາວ ເຈົ້າຊິເອົາທາງໃຜ? ເຈົ້າຊິເລືອກທາງໃດ? ທາງອາເມລິກາບໍ່ ຫຼືທາງຈີນ? ມັນຕ້ອງໄດ້ອອກແຈ້ງໃນໂຕນີ້. ຕອນນັ້ນແຫຼະເພິ່ນຊິຄາ ເພິ່ນຊິຄາໜັກ. ຄັນຊິບໍ່ເອົາທາງຈີນ ດຽວນີ້ຈີນນີ້ກໍເລີ່ມຊິສົ່ງກຳລັງມາແລ້ວເດ້ ມາຢູ່ໃນເມືອງລາວແລ້ວເດ້. ກຳລັງທະຫານເພື່ອປ້ອງກັນເສດຖະກິດຂອງມັນເດ້. ມັນຊິຍອມເສຍເສດຖະກິດທີ່ມັນມາສ້າງສາຢູ່ໃນທາງລົດໄຟບໍ ເລື່ອງເຂື່ອນຕ່າງໆ ມັນຊິໃຫ້ຜູ້ອື່ນມາກຳມັນບໍ? ແນ່ນອນ ມັນກໍຕ້ອງຮັກສາເຂື່ອນຂອງມັນ ຮັກສາທາງລົດໄຟຂອງມັນ. ເງິນຄຳຂອງມັນກໍມາລົງຢູ່ໃນເມືອງລາວ ບໍ່ແມ່ນໜ້ອຍໆເດ້. ຫຼາຍພັນລ້ານໂດລາເດ້ ຫຼາຍພັນເດ້. ອັນນັ້ນແຫຼະ ເຮົາຕ້ອງຮູ້ຈັກ ເພິ່ນຊິວ່າເພິ່ນເກັ່ງຢູ່ ປັດຈຸບັນນີ້ ເພິ່ນກໍຍັງວ່າເພິ່ນດີຢູ່ ແຕ່ວ່າດີຍ້ອນວ່າເພິ່ນຈັບປາສອງມື ເພິ່ນຊິຈັບໄດ້ດົນຫຼາຍປານໃດ ມັນອາດຊິບໍ່ ມັນມີຂອບເຂດເວລາຈຳກັດເດ້ຕໍ່ໄປນີ້. ອັນນີ້ລະ ຂ້າພະເຈົ້າຢາກເສີມເຂົ້າມາໂຕນີ້. ຂໍໂທດທ່ານສະໄຫວ ທ່ານອາຈານ ຂໍໂທດຫຼາຍໆ ຄັບ ເຈົ້າ ເຈົ້າ ຂອບໃຈຫຼາຍ ຂອບໃຈຫຼາຍ. ທ່ານທັງນອກລາວ ນອກລາວໄດ້ ຈົ່ງຢູ່ດີມີແຮງ. ມື້ນີ້ຂ້າພະເຈົ້າມີວຽກ ຂອບໃຈຫຼາຍໆ ຈະໄດ້ມີໂອກາດເນາະ ຂອບໃຈ ທ່ານກຳບັນຫຼາຍໆ. ເອົາ ໂອກາດໜ້າ ພໍ້ກັນ ທ່ານດຳເນີນລາຍການຕໍ່ໄປ ເພາະວ່າເວລາຂ້າພະເຈົ້າຈຳກັດ. ຂອບໃຈຫຼາຍໆເດີ. ເອົາ ໂອເຄ ໂອກາດໜ້າພໍ້ກັນໃໝ່ ຂອບໃຈຫຼາຍໆ ໂຊກດີ. ສະນັ້ນລະ ພວກເຮົາກໍສອງຄົນກັບບັນເລງຕໍ່ ທ່ານກໍ ເອົາຕໍ່ ເອົາຕໍ່. ສະນັ້ນແຫຼະ ສິ່ງທີ່ທ່ານສະໄຫວໄດ້ກ່າວມານັ້ນກໍແມ່ນຫັ້ນລະ ເພາະວ່າຄວາມສະຫຼາດສ່ອງໃສຂອງພາກລັດທຸກມື້ນີ້ແມ່ນຢູ່ ເພິ່ນສະຫຼາດ ສະຫຼາດເລື່ອງໂກງບ້ານໂກງເມືອງກິນ ສຳລັບຄວາມຄິດຄວາມເຫັນຂອງຂ້າພະເຈົ້າ. ແຕ່ວ່າເທື່ອສະຫຼາດ ອັນນ່າ ເລື່ອງການພັດທະນາສ້າງສາ ຊິເອົາຄວາມຮູ້ມາ ອັນນ່າ ເຮັດຈັ່ງໃດໃຫ້ບ້ານເມືອງ ອັນນ່າ ມີຄວາມຈະເລີນກ້າວໜ້າ ອັນນ່າ ທຽບທັນກັບປະເທດເພື່ອນບ້ານນະ 44 ປີ ມັນກໍຍັງບໍ່ທັນໄດ້ ຍັງເປັນປະເທດດ້ອຍພັດທະນາຢູ່ທຸກມື້ນີ້ນະ ແລະກໍຍັງເປັນປະເທດທີ່ຍາກຈົນຢູ່ທຸກມື້ນີ້. ສະນັ້ນແຫຼະ ຊິເວົ້າວ່າມັນສະຫຼາດນະ ຂ້າພະເຈົ້າວ່າສະຫຼາດຢູ່ ສະຫຼາດໃນທາງທີ່ວ່າຜົນປະໂຫຍດຂອງເພິ່ນນັ້ນ ປານນັ້ນເພິ່ນຍັງມາແຕ່ງຕັ້ງຍົດໃຫ້ກັນອີກເດ້ ລະບອບອັນນີ້ນີ້. ແຕ່ກ່ອນນະແມ່ນພວກມີຄວາມຮູ້ ມີຄວາມສາມາດຮຽນອັນນ່າ ຈົບມາ ເພິ່ນໃຫ້ກັນດັອກເຕີແມ່ນບໍ່? ດຽວນີ້ເພິ່ນບໍ່ເອົາແລ້ວດັອກເຕີ ເພິ່ນມາເອົາໃສ່ຍົດກັນ ປອ ດຽວນີ້. ມັນໝາຍຄວາມວ່າ ພວກປັນຍາອ່ອນບໍ່? ມັນ ປອ ກໍມີແຕ່ວ່າພວກປັນຍາອ່ອນນັ້ນ ຄືທ່ານສະໄຫວເວົ້າຫັ້ນແຫຼະ. ໂອ້ຍ ມັນກໍອ່ອນອີ່ຫຼີເດ້ພວກເຮົາ ເພິ່ນທຸກມື້ນີ້ ເພາະວ່າຫຍັງ? ພາກລັດທີ່ມັນ ອັນນ່າ ທຳກັບຊາດບ້ານເມືອງທຸກວັນນີ້ ທຳກັບປະຊາຊົນທຸກວັນນີ້ນະ ຕາແທ້ມັນແມ່ນການຖ່ວງດຶງຄວາມຈະເລີນຂອງຊາດ ເຮັດໃຫ້ພີ່ນ້ອງລາວ ປະຊາຊົນລາວນັ້ນນະ ນັບມື້ນັບມີຄວາມຫຍຸ້ງຍາກລຳບາກເພີ່ມຂຶ້ນກວ່າເກົ່າ ເທົ່າທີ່ພວກເຮົາໄດ້ເຫັນມາ 44 ປີຫັ້ນລະ. ບີບອອກໂລດເດີ ອ້າຍຄຳບານເດີ ອອກໂລດກໍໄດ້ ອອກ ໃຊ້ອຳນາດທີ່ວ່າປ່າເຖື່ອນຂອງເພິ່ນນັ້ນນະ ປະກາດຕົວເອງວ່າເປັນເຈົ້າຂອງພື້ນແຜ່ນດິນລາວຂອງ ອັນນ່າ ຝ່າຍດຽວ ພາກລັດມີສິດທຸກສິ່ງທຸກຢ່າງ. ປະຊາຊົນຊິມີໃບ ອັນນ່າ ຕາດິນແກບທອງແກບຄຳແມ່ນຫຍັງກໍບໍ່ກ່ຽວ. ຄັນເພິ່ນຢາກໄດ້ມື້ໃດມາ ຕ້ອງການມາ ເພິ່ນມີສິດເອົາ ກໍຄືພວກເຮົາຮູ້ນະ. ອັນນີ້ນີ້ແຫຼະ ສິ່ງທີ່ເພິ່ນເຮັດ ເວົ້າມາຫັ້ນແນວໜຶ່ງ ແລ້ວກໍປະຕິບັດຫັ້ນເປັນແນວໜຶ່ງ. ໂດຍສະເພາະແລ້ວກໍເລື່ອງການສ້າງເຂື່ອນ ເລື່ອງການ ອັນນ່າ ພັດທະນາໂຄງການຕ່າງໆຂອງເພິ່ນນະ 44 ປີຜ່ານມາ ແລ້ວທຸກມື້ນີ້ມັນເປັນຈັ່ງໃດ? ເຂື່ອນມັນເປັນຈັ່ງໃດ? 44 ປີເມືອງລາວມັນເປັນຈັ່ງໃດ? ແລ້ວວຽງຈັນດຽວນີ້ມັນນ້ຳຖ້ວມທຸກປີ ທຸກປີ ທຸກມື້ນີ້ມັນນ້ຳຖ້ວມທຸກປີ ແລ້ວປັດຈຸບັນນີ້ກໍຍັງນ້ຳຖ້ວມຢູ່ໃນວຽງຈັນ. ເພິ່ນຊິແກ້ໄຂຈັ່ງໃດ? ແລ້ວເງິນທີ່ເພິ່ນຂາຍໄມ້ຂາຍຕອກໄປ ຂາຍ ອັນນ່າ ຊັບພະຍາກອນຂອງຊາດໄປນະ ເພິ່ນເອົາໄປໄວ້ໃສໝົດດຽວນີ້? ເພິ່ນເຮັດເພື່ອໃຜ? ແມ່ນຢູ່ ແຕ່ກ່ອນເພິ່ນເວົ້າວ່າເຮັດເພື່ອປະຊາຊົນ ໄດ້ອຳນາດມາຈາກປະຊາຊົນ ທຳເພື່ອປະຊາຊົນ ມັນບໍ່ແມ່ນໃດ໋. ກໍຄືຂ່າວນ້ຳຖ້ວມ ບວກເຂື່ອນແຕກໃນປັດຈຸບັນນີ້ຮ້າຍແຮງທີ່ສຸດເລີຍ ແລ້ວກໍສະພາບເສດຖະກິດຕ່າງໆ ທີ່ວ່າການຄ່າຄອງຊີບອີ່ຫຍັງຕ່າງໆນີ້ ມັນຮ້າຍແຮງຂຶ້ນທຸກມື້ທຸກມື້ເດ້. ຜູ້ຊິຕາຍແລ້ວແມ່ນປະຊາຊົນ. ແຕ່ນີ້ຢ່າງ ອັນນ່າ ເລື່ອງນ້ຳຖ້ວມນີ້ນະ ກໍຢາກໃຫ້ ອັນນ່າ ພິທີກອນ ອັນນ່າ ເຕັກນິກສຽງ ອັນນ່າ ອັນນັ້ນເພິ່ນເປີດໃຫ້ ອັນນ່າ ປະຊາຊົນເບິ່ງແດ່ດູ ອັນນ່າ ວຽງຈັນເຮົາ ສະພາບວຽງຈັນເຮົາທຸກມື້ນີ້ເປັນຈັ່ງໃດ? ພາກລັດທີ່ສະຫຼາດສ່ອງໃສປົກຄອງປະເທດມາ 44 ປີ ມີແຕ່ເຂື່ອນແຕກກັບນ້ຳຖ້ວມນີ້. ເອົ້າ ມີບໍ່ເນາະ ຄລິບນ້ຳຖ້ວມນີ້ນະ ເຂື່ອນແຕກນີ້ນະ? ມັນຄືມືດໄປບໍ່ ຫຼືຈັ່ງໃດນີ້? ທ່ານເສຍ ອັນນີ້ ເປີດ. ເຮັດໜ້ອຍດຽວ ເຮັດເຄິ່ງດຽວ. ບໍ່?